ສະບາຍດີເດີ້ Good morning ມາແຕ່ໃສເນາະ ຜູ້ທີ່ເຂົ້າມາ? ມີຫຍັງຖາມໄດ້ເດີ້. ມີຫຍັງກໍຖາມໄດ້. ມີເອື້ອຍ ຄອງ ເບິ່ງເອື້ອຍຫຍັງ ເຂົ້າໄປເບິ່ງຊື່ລາວກ່ອນ. ກອງມະນີ ມີເອື້ອຍກອງມະນີຖາມວ່າ ສະບາຍດີສາວແກ້ວ ເອື້ອຍຢາກຖາມນ້ອງ ຮູ້ບໍ່ວ່າຄົນເຖົ້າຢາກໄປຣີທາຍບ້ານເຮົາ ຊິເຮັດເລື່ອງກິນເງິນຣີທາຍ ມີແນວແນະນຳເອື້ອຍແດ່? ໂອ້ ສະບາຍເລີຍ. ອັນນີ້ບໍ່ຍາກເລີຍເນາະ ເວລາມາຮອດປະເທດລາວ ມາຮອດປະເທດລາວແລ້ວກະຈະມີສຳນັກງານທີ່ເພິ່ນຮັບແລ່ນເອກະສານໃຫ້. ອັນນີ້ເພື່ອຄວາມສະດວກສະບາຍຂອງເຮົາເອງເນາະ. ຄັນແມ່ນເຮົາແລ່ນເອກະສານເອງຫັ້ນນະ ຢູ່ປະເທດລາວມັນຄ່ອນຂ້າງຈະຫຼາຍຂັ້ນຕອນເນາະ ກໍຄືການແບບເຮົາຕ້ອງໄດ້ໄປເຊັນຫົວໜ້າໜ່ວຍ ຫົວໜ້າບ້ານ ເຊັນເມືອງ ແຂວງ ແບບມັນຕ້ອງຜ່ານເປັນຂັ້ນຕອນຫັ້ນນະ. ຄັນແມ່ນເຮົາຢາກສະດວກສະບາຍ ເຮົາກໍໃຫ້ສຳນັກງານແລ່ນໃຫ້ເລີຍ. ຄ່າບໍລິການກະ 100 ດອນລາ 200 ດອນລາ ມັນດີກວ່າເຮົາ ຄວາມຄິດເຫັນຂອງເຮົາຫັ້ນນະ ມັນດີກວ່າເຮົາເຮັດເອງ. ຄັນເຮົາເຮັດເອງ ສົມມຸດວ່າເຮົາບໍ່ໄດ້ຢູ່ວຽງຈັນຈັ່ງຊີ້ເນາະ ເຮົາກໍຕ້ອງໄດ້ເສຍ ເຮົາກໍຕ້ອງໄດ້ມີຄ່າໃຊ້ຈ່າຍຫັ້ນນະ ກໍຄືບ່ອນພັກເຊົາເນາະ. ແນ່ນອນເຮົາກໍຕ້ອງໄດ້ໄປຢູ່ ໄປພັກເຊົາຢູ່ວຽງຈັນ ຄ່າຢູ່ຄ່າກິນ ຄ່າເດີນທາງ ແບບລວມໆແລ້ວກະເຜີໆຫຼາຍກວ່າເຮົາໄປຈ້າງສຳນັກງານແລ່ນໃຫ້ອີກເນາະ. ຄືຕອນຂ້ອຍປ່ຽນວີຊາຈາກວີຊາຢ້ຽມຢາມມາເປັນວີຊາ 12 ເດືອນຫັ້ນນະ ກະໃຫ້ສຳນັກງານແລ່ນໃຫ້ເນາະ ຄ່າບໍລິການ 150 ຕໍ່ຄົນ 150 ດອນລານີ້ເຮົາເສຍແຕ່ເທື່ອດຽວ. ຫຼັງຈາກນັ້ນເຮົາກໍມີແຕ່ໄປຕໍ່ວີຊາ ຊຶ່ງຄ່າຟີວີຊາມັນກໍເປັນຄ່າຟີ ສຳລັບຄວາມເຂົ້າໃຈຂອງເຮົາ ຄືຄ່າຟີວີຊານີ້ມັນມາດຕະຖານຢູ່ແລ້ວເນາະ. ຄືສົມມຸດວ່າເຮົາໃຊ້ວີຊານັກທ່ອງທ່ຽວຈັ່ງຊີ້ ມັນກໍ 40 ດອນລາຢູ່ແລ້ວ. ຄັນແມ່ນເຮົາປ່ຽນມາເປັນວີຊາ 12 ເດືອນ ຄືແບບປີໜຶ່ງເຮົາຕໍ່ເທື່ອໜຶ່ງຫັ້ນນະ ອັນນີ້ມັນເປັນ ຄວາມຈິງແລ້ວມັນເປັນວີຊາແບບເຮັດວຽກຫັ້ນນະ work permit ຫັ້ນນະ ແຕ່ວ່າເຮົາບໍ່ເອົາ work permit ມັນກໍເລີຍຖືກລົງມາໜ້ອຍໜຶ່ງ. ຄັນແມ່ນເອົາ work permit ຄັນແມ່ນຜູ້ໃດທີ່ແບບຕ້ອງການເຮັດວຽກເນາະ ມີສຳນັກງານທີ່ແບບ offer ວຽກ ແລະ ຢາກເຮັດວຽກຫັ້ນນະ ເຮົາກໍເອົາ work permit ກໍສົງໄສຕື່ມ. ຄັນແມ່ນເຮົາເອົາ work permit ກໍເພີ່ມຂຶ້ນມາອີກ 100 ດອນລາ. ຄັນແມ່ນເຮົາບໍ່ເອົາ work permit ກໍທາງສຳນັກງານເຂົາເຈົ້າຄ້າຍໆເຂົາຮັບຮອງໃຫ້ເຮົາຫັ້ນນະ ຄ້າຍໆເຂົາໄປຮັບປະກັນກັບອັນທາງ immigration ວ່າເຮົາຢູ່ໃນຄວາມດູແລຂອງເຂົາ ຄືແບບເຮັດວຽກນຳເຂົາຫັ້ນນະ ຄິດວ່າຈັ່ງຊີ້. Good morning. ວ່າທີແລກວ່າຊິໄປປັ່ນລົດຖີບ ລືມໄປວ່າໂຕເອງໄປກິນ detox ມື້ຄືນນີ້ ຫຼັງຈາກ dinner ແລ້ວກະເຮັດ detox ກິນ. Detox ນີ້ ຈັກໜ້ອຍມັນຊິແບບ ມັນຈະມີອາການຕ້ອງເຂົ້າຫ້ອງນ້ຳຫັ້ນນະ ມັນຊິຫາຫ້ອງນ້ຳບໍ່ທັນເດ້ ມັນປຶບປັບ ກໍເລີຍບໍ່ສ່ຽງດີກວ່າ. ມື້ອື່ນຄັນຝົນບໍ່ຕົກ ຕື່ນມາແລ້ວຈັ່ງຊິພາໄປເລາະແຖວແຄມຂອງ. ອໍ ເວົ້າຕໍ່ເລື່ອງເອື້ອຍກອງມະນີເນາະ ທີ່ຖາມມາວ່າ ຄັນແມ່ນຄົນຜູ້ເຖົ້າຢາກມາ retire ຢູ່ປະເທດລາວ ຕ້ອງເຮັດຈັ່ງໃດ? ຄັນໃຫ້ເຮົາແນະນຳກໍຄືໃຫ້ສຳນັກງານແລ່ນເອກະສານໃຫ້ເນາະ ເພື່ອເປັນ ມັນບໍ່ຫຍຸ້ງຍາກສຳລັບເຮົາຫັ້ນນະ. ມັນກະມີຄ່າໃຊ້ຈ່າຍເນາະ ແຕ່ມັນກະສະດວກສະບາຍສຳລັບເຮົາ ດີກວ່າເຮົາຊິໄປແລ່ນເອງ ແລ້ວກະໄປເສຍເງິນຄ່າພັກເຊົາ ຄ່າເດີນທາງ ມາຍິບມາຍ່ອຍ ແບບລວມໆແລ້ວມັນກະວຸ່ນວາຍ ມັນກະຫຼາຍຄືກັນຫັ້ນນະ ຄິດວ່າ. ຄັນແມ່ນລະຢາກຖາມເອື້ອຍກອງມະນີວ່າ ເຄີຍມາປະເທດລາວແລ້ວບໍ່ ຫຼືວ່າມີຍາດພີ່ນ້ອງຢູ່ນີ້ບໍ່? ຮູ້ແລ້ວບໍ່ວ່າຊິຢູ່ໃສ ຫຼືວ່າມີເຮືອນມີຊານແລ້ວບໍ່? ແບບ ຄັນແມ່ນບໍ່ເຄີຍມາ ແລ້ວຕັດສິນໃຈປຸບປັບຊິມາຢູ່ປະເທດລາວ ບາງຄົນກໍຢູ່ບໍ່ໄດ້ເນາະ. ອັນນີ້ມັນຂຶ້ນຢູ່ກັບແຕ່ລະຄົນ ບາງຄົນກໍປັບໂຕເຂົ້າກັບດິນຟ້າອາກາດບໍ່ໄດ້. ສ່ວນຫຼາຍແລ້ວແມ່ນອາກາດຫັ້ນນະ ເພາະວ່າຍາມຮ້ອນຢູ່ປະເທດລາວມັນບໍ່ຄືກັນກັບປະເທດອາເມລິກາ ມັນຄ່ອນຂ້າງຈະມຸດມັດຫັ້ນນະ ມັນໜຽວ ແລ້ວມັນມຸດມັດ. ບາງຄົນກະແບບບໍ່ມັກອາຫານ ເຮົາກໍເລີຍຢາກແນະນຳວ່າ ຄັນແມ່ນຜູ້ໃດຊິຄິດຢາກມາຢູ່ເລີຍຫັ້ນນະ ຢາກຍ້າຍກັບມາຫັ້ນນະ ຢ່າງໜ້ອຍກໍຕ້ອງມາຢູ່ລອງເບິ່ງສາກ່ອນ ມາທ່ຽວ ມາຢູ່ແບບ long term ລອງເບິ່ງ ມາຢູ່ 3 ເດືອນ 6 ເດືອນ ຢ່າຟ້າວຕັດສິນໃຈຂາຍເຮືອນຂາຍຊານ ແບບຍ້າຍມາປຸບປັບຫັ້ນນະ. ການທີ່ເຮົາຈະຍ້າຍປະເທດນີ້ ມັນບໍ່ແມ່ນເຮົາຍ້າຍ ຂະໜາດຍ້າຍເຮືອນຊື່ໆນີ້ ມັນກໍຍັງເປັນເລື່ອງຄ່ອນຂ້າງໃຫຍ່ແລ້ວເນາະ ແລ້ວຍ້າຍປະເທດນີ້ ເຮົາຕ້ອງໃຊ້ເວລາມາຮຽນຮູ້ ມາປັບໂຕເຂົ້າກັບດິນຟ້າອາກາດ ກັບອາຫານ ກັບຜູ້ຄົນແຫຼະ. ບາງທີກະອາດຈະບໍ່ມັກນິໄສ ບໍ່ມັກອີ່ຫຍັງ ແບບເຮົາກໍຕ້ອງມາເບິ່ງຫັ້ນນະວ່າຊິຢູ່ໝ່ອງໃດ. ຄັນສົມມຸດວ່າເອື້ອຍເຄີຍມາແລ້ວເນາະ ເຄີຍມາແລ້ວ ມີພີ່ມີນ້ອງຢູ່ນີ້ ແຕ່ບໍ່ຮູ້ ບໍ່ມີໃຜຊິແບບແນະນຳໄດ້ວ່າ ຕ້ອງເຮັດຈັ່ງໃດຫັ້ນນະ. ເທົ່າທີ່ເຮົາໄດ້ຍິນມາເນາະ ຄັນແມ່ນຢາກແລ່ນເລື່ອງເອງ ເຮົາກໍໄປແຈ້ງກັບສະຖານທູດ ສະຖານທູດເມກາຢູ່ວຽງຈັນຫັ້ນນະ. ເຮົາກໍຍ່າງເຂົ້າໄປແຈ້ງເພິ່ນເລີຍວ່າ ຢາກມາຢູ່ປະເທດລາວ ຢາກມາ ຢາກ transfer ເງິນ retirement ຫັ້ນນະ ຢາກ transfer ມາປະເທດລາວເລີຍ ຈັ່ງຊັ້ນກໍໄດ້ເນາະ. ເພາະວ່າສຳລັບຄົນທີ່ກະສຽນແລ້ວຫັ້ນນະ ເພິ່ນກໍຈະມີ ເພິ່ນອະນຸຍາດໃຫ້ເປີດທະນາຄານໄດ້ເດ້. ເປີດທະນາຄານຢູ່ປະເທດລາວຫັ້ນນະ ເຮົາເປີດທະນາຄານຢູ່ນີ້ ແລ້ວເພິ່ນກະຈະເຮັດເລື່ອງແບບເອົາ transfer ເງິນ ແບບໂອນເງິນມາເລີຍຫັ້ນນະ ແບບ monthly payment ຂອງເຈົ້າຫັ້ນນະ automatically payment ເຈົ້າແຕ່ລະເດືອນຫັ້ນນະ ມັນຈະ transfer ເຂົ້າມາໃນທະນາຄານຂອງປະເທດລາວເລີຍ. ຄັນແມ່ນຍັງບໍ່ເຄີຍມາຈັກເທື່ອ ຫຼືວ່າມາແຕ່ຢູ່ບໍ່ດົນ ແບບມາຢູ່ດຳອາທິດສອງອາທິດ ກະຢາກແນະນຳໃຫ້ມາຢູ່ລອງເບິ່ງຈັກ 3 ເດືອນ 6 ເດືອນ ມາເລາະຫຼາຍໆແຂວງ ຫຼາຍໆເມືອງເນາະ. ປະເທດລາວເຖິງມັນຈະເປັນປະເທດນ້ອຍ ແຕ່ມັນກະມີຫຼາຍແຂວງ ຫຼາຍເມືອງ ຫຼາຍພາກຫັ້ນນະ ທັງເໜືອ ທັງໃຕ້ ທັງກາງ ແບບມັນແຕ່ລະໝ່ອງກໍບໍ່ຄືກັນເດ້. ການເປັນຢູ່ຂອງຄົນ ນິໄສຂອງຄົນຈັ່ງຊີ້ເນາະ ມັນກໍບໍ່ຄືກັນ. ບາງທີເຮົາມີພີ່ມີນ້ອງຫັ້ນນະ ຄິດວ່າຊິມາຢູ່ໃກ້ພີ່ໃກ້ນ້ອງ ບັດມາຢູ່ແທ້ໆແລ້ວປ່ຽນໃຈກໍມີໃດ໋. ຢາກຢູ່ໄກພີ່ໄກນ້ອງກໍມີ. ບາງເທື່ອກໍຢູ່ນຳພີ່ນຳນ້ອງ ມາລອງເບິ່ງສາກ່ອນຫັ້ນນະ ມາຢູ່ແບບ ມາຕໍ່ ມາໃຊ້ວີຊານັກທ່ອງທ່ຽວ ຫຼືວ່າວີຊາຢ້ຽມຢາມ ແລ້ວກະມາຕໍ່ ເພາະວ່າເຮົາມີສິດ ຄັນບໍ່ຢາກອອກນອກປະເທດເນາະ ບໍ່ຢາກອອກຈາກລາວ ເຮົາກໍມີສິດຕໍ່ຢູ່ລາວໄດ້ສອງເທື່ອນະ ຕໍ່ວີຊານະ. ຄັນສົມມຸດວ່າເອື້ອຍກອງມະນີບໍ່ມີພີ່ມີນ້ອງເນາະ ບໍ່ມີໝູ່ມີຄູ່ ກະຕິດຕໍ່ຫາເຮົາໂດຍຕົງເລີຍກໍໄດ້ເນາະ. ຄັນຢາກມາທ່ຽວສາກ່ອນ ຢາກມາເລາະເບິ່ງ ຢາກມາທ່ຽວສາກ່ອນ ຫຼື ບໍ່ມີຄົນພາທ່ຽວ ຫຼືວ່າບໍ່ມີພີ່ມີນ້ອງ ຕິດຕໍ່ເຮົາມາໂດຍຕົງກໍໄດ້ເດີເອື້ອຍ. ເຮົາຈະ ຄັນແມ່ນເອື້ອຍຊິມາອີ່ຫຼີ ເຮົາດູແລກໍໄດ້. ເພາະວ່າດຽວນີ້ປະເທດລາວນະ ມັນສະດວກສະບາຍແລ້ວເນາະ. ຄັນແມ່ນສົມມຸດວ່າຢາກຢູ່ເມືອງໃຫຍ່ ຢາກຢູ່ວຽງຈັນ ຈັ່ງຊີ້ຫັ້ນນະ ກະການໄປມາຫັ້ນນະ ມັນສະດວກສະບາຍ ລົດແທັກຊີກໍບໍ່ອຶດ ລົດຕຸກໆ ລົດກອກໆ ນີ້ແບບສະບາຍ ສະດວກ. ຄັນແມ່ນຢາກຢູ່ໃກ້ໝ່ອງຫາຢູ່ຫາກິນງ່າຍໆເນາະ ຕະຫຼາດກາງຄືນ ຕະຫຼາດສີຫອມ ໝ່ອງທີ່ແບບເຮົາບໍ່ຕ້ອງໃຊ້ລົດໃຊ້ລາງ ຢາກໄປໃສກໍຍ່າງໄປໄດ້ຫັ້ນນະ. ຄັນເອື້ອຍມີຄຳຖາມອີ່ຫຍັງເພີ່ມເຕີມ ກະປະໄວ້ໃນຄອມເມັນໄດ້ເດີ ຫຼືບໍ່ກະເອົາເບີວັອດແອັບເຮົາໄວ້ກໍໄດ້ເນາະ ເອື້ອຍຕິດຕໍ່ຫາເຮົາໂດຍຕົງເລີຍກໍໄດ້. ມີອີກເລື່ອງໜຶ່ງຢາກຖາມຄວາມຮູ້ສຶກ ຄວາມຄິດເຫັນຂອງທຸກຄົນເນາະ ຄິດຈັ່ງໃດກັບ birthright end of birthright citizenship ຫັ້ນນະ. ຄວາມຈິງແລ້ວ ຕອນທີ່ພໍ່ຕູ້ທຣຳລາວກັບມາບໍລິຫານປະເທດອີກເນາະ ລາວກະເຊັນ executive order ໄປຫັ້ນນະ ວ່າລາວຈະຍຸຕິການ ແບບ ຄັນແມ່ນໃຜທີ່ໄປເກີດຢູ່ປະເທດອາເມລິກາ ແລ້ວກະ automatically ເປັນ US citizen ຫັ້ນນະ. ລາວກໍເລີຍຢາກປ່ຽນວ່າ ຄັນແມ່ນຜູ້ທີ່ແບບ undocumented ຄົນທີ່ແບບຢູ່ແບບບໍ່ມີເອກະສານ ຢູ່ແບບຜິດກົດໝາຍຫັ້ນນະ ລູກເກີດມາກໍບໍ່ມີສິດ ລູກທີ່ເກີດຈາກແມ່ທີ່ບໍ່ມີເອກະສານ ທີ່ຢູ່ແບບບໍ່ຖືກຕ້ອງຕາມກົດໝາຍ ທີ່ບໍ່ໄດ້ຖືໃບຂຽວ ຫຼືອີ່ຫຍັງຫັ້ນນະ ຈະບໍ່ມີສິດ ບໍ່ມີສິດເປັນ citizen ເລີຍ. ແລ້ວກະເຂົາກໍມີການແບບປະທ້ວງລາວເນາະ ຄືແບບບໍ່ໃຫ້ລາວປ່ຽນກົດໝາຍໂຕນີ້ຫັ້ນນະ. ແຕ່ມື້ວານ ຫຼືມື້ຊືນນີ້ແຫຼະ ໄດ້ຍິນຂ່າວວ່າ ສານສູງຫັ້ນນະ ກະຄືແບບເຂົາກໍເຂົ້າຂ້າງລາວເນາະ ເຂົາກໍເຫັນດີນຳລາວຫັ້ນນະ. ຖ້າແມ່ນບໍ່ມີໃຜປະທ້ວງ ຫຼືວ່າບໍ່ມີໃຜສູ້ລາວອີກຫັ້ນນະ ເບິດເດືອນ 7 ຄິດວ່າເບິດເດືອນ ປະມານວັນທີ 28 ຂອງເດືອນຈຸລາຍເນາະ ກົດໝາຍໂຕນີ້ ອັນຄຳຮ້ອງໂຕນີ້ກໍຊິກາຍເປັນກົດໝາຍແບບເຕັມຮ້ອຍຫັ້ນນະ. ກະມີປະເທດໃດບໍ່? ມີຜູ້ໃດຮູ້ແດ່ວ່າມີປະເທດໃດບໍ່ທີ່ເປັນຄືປະເທດອາເມລິກາ? ແບບສົມມຸດວ່າຂ້ອຍເປັນຄົນລາວຈັ່ງຊີ້ເນາະ ຂ້ອຍໄປທ່ຽວຮົງກົງ ແລ້ວຕອນຂ້ອຍໄປນະ ຂ້ອຍຖືພາ ແລ້ວຂ້ອຍໄປອອກລູກຢູ່ຫັ້ນ ແລ້ວລູກຂ້ອຍຫັ້ນເປັນສັນຊາດເຂົາບໍ່? ແບບມັນມີປະເທດໃດບໍ່ທີ່ມີກົດໝາຍຄືປະເທດອາເມລິກາທີ່ຜ່ານໆມາ 100 ກວ່າປີນີ້? ເທົ່າທີ່ເຮົາເຂົ້າໃຈເນາະ ທີ່ໄປຟັງນັກກົດໝາຍຫຼາຍໆຄົນເຂົາເວົ້າກ່ຽວກັບເລື່ອງນີ້ຫັ້ນນະ ຄວາມຈິງແລ້ວ ແລະ ນັກກົດໝາຍຫຼາຍໆຄົນເວົ້າ ແລ້ວກະພໍ່ຕູ້ທຣຳເອງລາວກໍເວົ້າເນາະວ່າ ຄວາມຈິງແລ້ວກົດໝາຍໂຕນີ້ຫັ້ນນະ ທີ່ເຂົາເຮັດອອກມາຫັ້ນນະ ເຂົາເຮັດອອກມາຕອນສະໄໝ ຕັ້ງແຕ່ສະໄໝມີ slave ພຸ້ນເນາະ ກໍຄືແບບເຮັດມາເພື່ອໃຫ້ slave ທີ່ແບບອອກລູກ ແລະ ລູກຂອງ slave ມີສິດເປັນ ແບບເປັນ US citizen ຫັ້ນນະ. ແບບພວກມາແຕ່ປະເທດ ພວກຜິວດຳທີ່ມາຈາກປະເທດອາຟຣິກາຫັ້ນນະ ວ່າໃຫ້ລູກເຂົາ ສົ່ງລູກສົ່ງຫຼານເຂົາ ໃຫ້ມີສິດເປັນຄົນ ເປັນ US citizen. But ກາຍເປັນວ່າທຸກຄົນກໍເອົາມາໃຊ້ສິດເນາະ. ພໍ່ຕູ້ທຣຳລາວກໍເລີຍຢາກປ່ຽນກົດໝາຍໂຕນີ້. ເຮົາກໍເລີຍບໍ່ຮູ້ວ່າມີປະເທດໃດບໍ່ທີ່ເປັນຄືປະເທດອາເມລິກາ ຄືທີ່ຜ່ານໆມາ 100 ກວ່າປີນີ້ ບໍ່ວ່າໃຜທີ່ແບບໄປອອກລູກຢູ່ຫັ້ນ ກໍຄືອອກລູກຢູ່ຫັ້ນ ແລ້ວກໍເປັນສັນຊາດອາເມລິກາເລີຍຫັ້ນນະເນາະ ໄດ້ Social Security Number ແລ້ວກໍໄດ້ US Citizen. ແລະທີ່ໜ້າແບບເປັນຕາຫົວໄປກວ່ານັ້ນກໍຄື ໄດ້ຍິນເຂົາເຈົ້າລົມ ເຂົາເຈົ້າເວົ້າກັນເນາະ ເຂົາເຈົ້າປຶກສາກັນຫັ້ນນະ ຜູ້ໃດທີ່ແບບກຳລັງທ້ອງຢູ່ຕອນນີ້ ໂດຍສະເພາະພວກທີ່ແບບ ພວກທີ່ເຂົ້າມາຕອນບໍ່ມີເອກະສານຫັ້ນນະ ຕອນທີ່ພາກັນຫຼັ່ງເຂົ້າມາຫັ້ນນະ ພວກທີ່ທ້ອງຢູ່ນີ້ ເຂົາເຖິງຂະໜາດທີ່ແບບວ່າຈະໄປ schedule ເອົາລູກອອກ ເອົາລູກອອກກ່ອນ ກ່ອນວັນທີ 28 ຂອງເດືອນ 7 ຂອງເດືອນຈຸລາຍ ເພື່ອລູກເຂົາ ກ່ອນກົດໝາຍນີ້ຊິນຳມາໃຊ້ເຕັມຮ້ອຍຫັ້ນນະ. ບາງຄົນທີ່ແບບວ່າທ້ອງ 6-7 ເດືອນແລ້ວ ເຂົາກໍຊິໄປຜ່າເອົາລູກອອກຫັ້ນນະ. ຄັນທ້ອງແກ່ຂະໜາດ 6 7 8 ເດືອນເນາະ 7-8 ເດືອນນີ້ກໍໂອເຄຢູ່ໃດ໋. ຄັນທ້ອງອ່ອນກວ່າຫັ້ນນີ້ກໍ ໂອ້ຍ ຢ່າສູ່ໄປຫາເຮັດເລີຍ. ມີອັນໃດອີກ? ໃຜຢາກຖາມຫຍັງອີກ ຖາມມາເລີຍເດີ. ອໍ ສ່ວນຫຼາຍໆຄົນທີ່ຖາມມາເລື່ອງຄົນລາວທີ່ຖືກສົ່ງກັບມາປະເທດລາວຫັ້ນນະ ວ່າເຂົາມີຄະດີຫຍັງຕິດໂຕ ເຂົາອີ່ຫຍັງຫັ້ນນະ ກໍແບບ ເຂົາບໍ່ອອກມາເປີດເຜີຍດອກເນາະ ເພື່ອຄວາມປອດໄພຂອງເຂົາເອງຫັ້ນນະ. ແລະເຮົາເອງກໍບໍ່ສົມຄວນຢາກຮູ້ດອກເນາະ ວ່າເຂົາໄປເຮັດຄະດີອີ່ຫຍັງມາ. ແຕ່ຄິດວ່າຫຼາຍໆຄົນທີ່ຖືກກັກຂັງ ແລ້ວກໍຖືກສົ່ງກັບມາຫັ້ນນະ ເຂົາຄິດວ່າເຂົາກໍຮູ້ແລ້ວເນາະ ວ່າເຂົາມີໂອກາດໄດ້ເລີ່ມຕົ້ນຊີວິດໃໝ່ຫັ້ນນະ ມີໂອກາດໄດ້ມາໃຊ້ຊີວິດໃໝ່ຫັ້ນນະ ເຂົາກໍຄືຊິຕັ້ງຈິດຕັ້ງໃຈຢູ່ດອກເນາະ ວ່າຊີວິດທີ່ເຫຼືອຢູ່ຊິໃຊ້ແບບໃດ ຊິເຮັດແບບໃດຫັ້ນນະ. ແຮ່ງດີເຈົ້າມາຢູ່ປະເທດລາວຈັ່ງຊີ້ ຕອນນີ້ເຈົ້າກໍຍັງ ເພື່ອຊິໄດ້ເປັນຄົນລາວແບບເຕັມຮ້ອຍຫັ້ນນະ ກະຢ່າງໜ້ອຍກໍຕ້ອງໃຊ້ເວລາຫຼາຍປີ ເພື່ອຊິຮອດຕອນນັ້ນ ຫຼາຍໆຄົນກໍຄືຊິຮູ້ແລ້ວເນາະວ່າໂຕເອງຊິເຮັດຈັ່ງໃດ ຊິໃຊ້ຊີວິດແບບໃດ. ສຳລັບຜູ້ທີ່ສົນໃຈກ່ຽວກັບເລື່ອງນີ້ຫັ້ນນະ ດຽວມີອັບເດດລ່າສຸດ ອັບເດດລ່າສຸດຈາກອ້າຍຄຳຫຼ້າເນາະ ທີ່ລາວລົງໂພສເອົາໄວ້. ຄັນໃຜມີເຟສບຸກຫັ້ນນະ ກະເຂົ້າ ຂົ້າໄປ. ດຽວເຮົາຈະແຊໄດ້ບໍ່? Copy link. ແປັບໜຶ່ງເດີ ດຽວຈະແຊລິ້ງເຟສບຸກຂອງອ້າຍຄຳຫຼ້າ ທີ່ລາວມີເພຈລ່າສຸດ ບໍ່ແມ່ນເພຈເນາະ ໂພສ. ນີ້ເດີ ໂພສລ່າສຸດນີ້ ກົດເຂົ້າໄປຕາມລິ້ງນີ້ ຄັນຜູ້ໃດມີຄວາມສົນໃຈເລື່ອງຄົນລາວທີ່ຖືກສົ່ງກັບມາປະເທດລາວ. ສາວມາຍາ ໂອ້ ສາວມາຍາເພິ່ນກັບອາເມລິກາແລ້ວບໍ່? ຜູ້ຍິງທີ່ສົ່ງມາລາວຕອນນີ້ ລາວກັບຄືນຄືແລ້ວ. ໂອ້ ແມ່ນບໍ່? ສາວຄົນມົ້ງຫັ້ນບໍ່? ເຂົາ ລາວກັບອາເມລິກາແລ້ວບໍ່? ບໍ່ແນ່ໃຈເດີອັນນີ້ ເພາະວ່າອັບເດດທີ່ເຮົາໄດ້ມານີ້ນະ ເຮົາຈະໄດ້ມາຈາກອ້າຍຄຳຫຼ້າເນາະ. ສາວມາຍັງນັ້ນ ລາວອອກໄປຢູ່ ເຂົາອອກໄປຢູ່ແຕ່ພວກເຂົາຫັ້ນນະ ຄືຕອນນັ້ນ ຕອນທີ່ລາວມານະ ຮູ້ສຶກວ່າຈະມີຄົນມົ້ງສາມຄົນເນາະ ຜູ້ຊາຍຜູ້ໜຶ່ງ ແລ້ວກະມີຜູ້ອາຍຸ 55 ທີ່ລາວຖືກຄະດີຕົ້ມຕຸນຫັ້ນນະ. ຫຼັງຈາກທີ່ເຂົາຖືກປ່ອຍໂຕອອກໄປແລ້ວ ເຂົາກໍໄປຢູ່ແຕ່ເຂົາສາມຄົນຫັ້ນນະ ເຂົາບໍ່ໄດ້ຢູ່ໃນຄວາມດູແລຂອງອ້າຍຄຳຫຼ້າເນາະ ກໍເລີຍບໍ່ຮູ້ວ່າ ບໍ່ຮູ້ການເຄື່ອນໄຫວຂອງເຂົາວ່າເຂົາພາກັນ ວ່າເຂົາໄດ້ກັບປະເທດອາເມລິກາແລ້ວບໍ່. ທີ່ເຂົາແບບບໍ່ອອກ ເຂົາບໍ່ຢາກອັບເດດໃຫ້ໃຜຮູ້ຈັກ. ອັນນີ້ຄືແບບຄວາມຄິດເຫັນຂອງເຮົາເດີ ເຮົາຄິດວ່າ ເພາະວ່າຄອບຄົວຂອງເຂົາຢູ່ອາເມລິກາ ເຂົາຮັບບໍລິຈາກຫັ້ນນະ ເຂົາຮັບບໍລິຈາກ ເຂົາເປີດ GoFundMe ເຂົາຮັບບໍລິຈາກ ເຂົາກໍເລີຍບໍ່ຢາກໃຫ້ຄົນຮູ້ວ່າເຂົາແບບມີຄວາມເປັນຢູ່ຈັ່ງໃດ. ມັນຈະກະທົບກະເທືອນກັບອີ່ຫຍັງແຫຼະ ກັບອັນນັ້ນເຂົາຫັ້ນແຫຼະ ກັບຊ່ອງທາງຫາເງິນອີ່ຫຍັງຂອງເຂົາຫັ້ນແຫຼະເນາະ. ແຕ່ເທົ່າທີ່ເຮົາເຂົ້າໃຈນີ້ ຜູ້ໃດທີ່ຖືກເນລະເທດອອກຈາກປະເທດອາເມລິກາແລ້ວຫັ້ນນະ ຍາກທີ່ຈະມີໂອກາດໄດ້ກັບໄປອີກ ເພາະວ່າເຈົ້າມີຄະດີຕິດໂຕຢູ່ແລ້ວ. ເບິ່ງຂະໜາດຜູ້ໜຶ່ງເນາະ ທີ່ລາວອອກຂ່າວດັງໆຫັ້ນນະ ທີ່ລາວຖືກສົ່ງໄປເອລຊາວາດໍຫັ້ນນະ ອັນນັ້ນກະເນາະ ເພື່ອລັດຖະບານຊິແບບສົ່ງລາວກັບຄືນອາເມລິກາໄດ້ ເຂົາເຈົ້າກະແບບຕ້ອງແລ່ນເລື່ອງຕໍ່ສູ້ເອົາ ບໍ່ໄດ້ງ່າຍໆເນາະ. ຄັນແມ່ນຄິດເບິ່ງວ່າ ຄັນແມ່ນເປັນຄົນລາວທີ່ບໍ່ໄດ້ຮັບຄວາມຊ່ວຍເຫຼືອຈາກທາງລັດຫັ້ນນະ ຄືຊິບໍ່ມີໂອກາດດອກ. ໜຶ່ງເລີຍແບບ ເຈົ້າບໍ່ແມ່ນ US citizen ເນາະ ເຈົ້າບໍ່ມີສິດ ບໍ່ມີສິດຢູ່ແລ້ວ ແບບຄືຊິເປັນໄປບໍ່ໄດ້ດອກ ຄືຊິບໍ່ໄດ້ກັບດອກ. I love you, your show. I want 1 year visa. Can you tell me how? Oh, okay. The 1 year visa. ເຂົ້າໃຈພາສາລາວຢູ່ບໍ່ ອ້າຍ Spencer? 1 year visa ຫັ້ນນະ ເຄີຍມາລາວແລ້ວບໍ່? Have you been to Laos before? If you have been to Laos, you just come to Laos and then ຢູ່ວຽງຈັນຫັ້ນນະ ຢູ່ວຽງຈັນຈະມີສຳນັກງານທີ່ເພິ່ນແລ່ນເອກະສານໃຫ້ເນາະ. ຄັນແມ່ນອ້າຍຊິເຮັດເອງຫັ້ນນະ ມັນຄ່ອນຂ້າງຈະ ການແລ່ນເອກະສານຢູ່ປະເທດລາວ ມັນບໍ່ຄືແລ່ນຢູ່ປະເທດອາເມລິກາ ມັນບໍ່ແມ່ນມາດຕະຖານຈັ່ງຊັ້ນຫັ້ນນະ. ເພາະສະນັ້ນ ແບບໂຕຂ້ອຍເອງ ຂ້ອຍກໍຍັງໃຫ້ສຳນັກງານເຮັດໃຫ້. ຄ່າຟີນີ້ຈະເສຍໄດ້ເທື່ອດຽວເນາະ 150 ແຕ່ຄ່າຟີຂອງວີຊາ 12 ເດືອນນະ 490 ຕໍ່ປີ. ຂໍ້ດີຂອງວີຊາໂຕນີ້ນີ້ເນາະ ຄືເຮົາເຂົ້າອອກປະເທດລາວໄດ້ແບບ unlimited ໂດຍສະເພາະຄົນທີ່ແບບມີພີ່ນ້ອງຢູ່ປະເທດອື່ນ ຢູ່ປະເທດໃກ້ຄຽງຫັ້ນນະ ຢູ່ປະເທດໄທ ຢູ່ປະເທດອີ່ຫຍັງທີ່ແບບເຮົາຢາກທ່ຽວເຂົ້າທ່ຽວອອກດຸໆຫັ້ນນະ. ອັນນີ້ ວີຊາໂຕນີ້ ເຮົາຖືວີຊາໂຕນີ້ມັນຈະດີກວ່າເຮົາຖືວີຊານັກທ່ອງທ່ຽວ ເພາະວ່າເຮົາເຂົ້າອອກໄດ້ແບບບໍ່ຕ້ອງແບບກັບເຂົ້າປະເທດລາວແຕ່ລະເທື່ອກໍມາເສຍ 40 ດອນຫັ້ນນະ ເຮົາບໍ່ຕ້ອງກັງວົນເລື່ອງນີ້. ກໍຄືງ່າຍໆເນາະ ຄັນອ້າຍເຄີຍມາປະເທດລາວແລ້ວ ກະມາປະເທດລາວທຳມະດາຄືເຈົ້າມາຫັ້ນແຫຼະ ແລະ ຢູ່ວຽງຈັນຈະມີສຳນັກງານ ດຽວເຮົາຈະເອົາເຟສບຸກຂອງສຳນັກງານໃຫ້. ອາດຈະຄືເກົ່າເນາະ Chris Park. ປ່ຽນແລ້ວບໍ່ ສຳນັກງານໂຕນີ້? Chris Park Expat. ມາຕ້ອງການນີ້ຫາບໍ່ເຫັນເດ້ນີ້. Bambi. ເປັນສຳນັກງານທີ່ແບບເຊື່ອຖືໄດ້ເນາະ ເພາະວ່າສຳນັກງານນີ້ເພິ່ນເປີດມາໄດ້ຫຼາຍສິບປີແລ້ວຫັ້ນນະ. ຢູ່ວຽງຈັນຫັ້ນແຫຼະ ຄັນແມ່ນ ແມ່ນຫຍັງກໍຄືກັນເນາະ ບັດຕ້ອງການນີ້ຫາບໍ່ເຫັນ. ໂຊກດີແລ້ວທີ່ສົ່ງມາລາວ, ຖ້າສົ່ງໄປປະເທດອື່ນນີ້ ລຳບາກແທ້ ການກິນການຢູ່. ມາລາວສຳບາຍສຸດຕາມແນວຄິດຂ້ອຍ. ໂອ້ ແມ່ນແລ້ວ, ໂຊກດີແລ້ວທີ່ຖືກສົ່ງມາລາວຫັ້ນນະ. ເພາະວ່າດຽວ ບໍ່ແມ່ນວ່າລາວບໍ່ເຮັດຫຍັງໃດ໋ ພວກຕູ້ທຣຳຫັ້ນນະ ຕອນທີ່ເຂົາ ອີ່ຫຍັງ ມີຊ່ວງໜຶ່ງທີ່ເຂົາໂຈະບໍ່ໃຫ້ລາວສົ່ງຄົນໄປປະເທດທີສາມຫັ້ນນະ ຄືໄປປະເທດອື່ນຫັ້ນນະ ແບບບໍ່ແມ່ນໄປປະເທດດັ້ງເດີມຫັ້ນນະ ລາວກະຫາບ່ອນສ້າງໝ່ອງຄຸມໂຕຫັ້ນນະ ລາວກະຫາບ່ອນສ້າງບ່ອນຄຸມໂຕຄົນທີ່ຢູ່ປະເທດອາເມລິກາແບບຜິດກົດໝາຍ ແລະ ບໍ່ແມ່ນລາວຢູ່ຊື່ໆ. ຕອນນີ້ເຂົາກຳລັງສ້າງຄຸກຢູ່ ໜ້າຈະຢູ່ຟລໍຣິດາແມ່ນບໍ່? ໝ່ອງ alligator ຫັ້ນນະ. ຄັນແມ່ນໝ່ອງນັ້ນແລ້ວ ແລ້ວກະລາວກະຂັງຄົນໄດ້ຫຼາຍໃດ໋ ຂັງຄົນໄວ້ເພື່ອກ່ອນປະເທດຕ່າງໆຊິຮັບເອົາຄົນເຂົາຄືນຫັ້ນນະ. ໂອ້ຍ ຖືກສົ່ງກັບມາລາວຫັ້ນດີທີ່ສຸດແລ້ວເນາະ ເພາະວ່າຄັນແມ່ນເຮົາຢູ່ໄປດົນໆແລ້ວ ໄດ້ສຳມະໂນຄົວແລ້ວ ເຮົາບໍ່ເຮັດຜິດກົດລະບຽບຫັ້ນນະ ບໍ່ເຮັດຜິດກົດໝາຍລາວ ບໍ່ເຮັດຜິດກົດລະບຽບ ພໍໄດ້ອີ່ຫຍັງ ປຶ້ມສຳມະໂນຄົວເນາະ ໄດ້ເອກະສານເປັນຄົນລາວເຕັມໂຕແລ້ວ ເຮົາກະຢາກໄປໃສເຮົາກະໄປໄດ້ອີກ. ຄັນກັບໄປອາເມລິກາບໍ່ໄດ້ ເຮົາກະໄປປະເທດອື່ນໄດ້ຫັ້ນນະ. ກະຄືໄດ້ໂອກາດອີກເທື່ອໜຶ່ງແຫຼະ ດີກວ່າຄັນແມ່ນຖືກສົ່ງໄປປະເທດອື່ນນະ ເຮົາຈະບໍ່ມີອິດສະຫຼະແບບຖືກສົ່ງກັບມາປະເທດລາວໄດ້. ຢ່າງໜ້ອຍປະເທດລາວນີ້ກະຍັງເປັນຄົນລາວເນາະ ເຖິງບາງຄົນຊິໄປ ບໍ່ເຄີຍກັບມາລາວ ບໍ່ເຂົ້າໃຈພາສາລາວປານໃດ ແຕ່ກະຍັງຖືວ່າເປັນຄົນລາວຫັ້ນນະ ຄົນລາວກະຍັງຖືວ່າເປັນພີ່ເປັນນ້ອງ. And picture if it for me. ໂອ້ ໂດຍ ໄດ້ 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 ຫາຢູ່ວ່າ ເຂົາປ່ຽນເນາະ ເພາະວ່າ ຄຣິສລາວ ຄຣິສລາວເສຍຊີວິດຕອນຕົ້ນໆປີນີ້ແຫຼະ ເຂົາກໍເລີຍປ່ຽນຊື່ສຳນັກງານເນາະ ແຕ່ກີ້ນະເປັນຄຣິສບາກ ປ່ຽນສຳນັກງານມາເປັນ ບັດເຮົາຫາເຫັນແລ້ວ ເຮົາຈະວາງລິງໄວ້ໃນ description ເດີ ຫຼືບໍ່ອ້າຍກະ ມື້ອື່ນເຮົາຂຶ້ນໄລ ເຈົ້າເຂົ້າມາເບິ່ງໄລເຮົາກໍໄດ້ເນາະ ເຮົາຊິຫາໄວ້ໃຫ້. ໂອ້ ດຽວນີ້ເຂົາສົ່ງ ເພາະວ່າຕອນທີ່ວີຊາເຮົາເບິດເດືອນນີ້ເນາະ ຕອນຕົ້ນ ຕອນວັນທີ 8 ທີ 9 ນະ ເຮົາກໍໄປ ຂຶ້ນໄປວຽງຈັນ ໄປຕໍ່ວີຊາ ມັນໃຊ້ເວລາປະມານ ຄຣິສບາກ ໂອ້ ໂຕ A ດຽວ ໃຊ້ເວລາອາທິດໜຶ່ງກໍແລ້ວ ແລ້ວເຂົາກໍສົ່ງມາໃຫ້ທາງຂົນສົ່ງເນາະ ເພາະວ່າເຮົາບໍ່ຢາກຢູ່ຖ້າເອົາ. ເຫັນບໍ່? ສຳນັກງານອັນນີ້ແຫຼະທີ່ເຮົາໃຊ້ບໍລິການ. ເຈົ້າລອງກົດເຂົ້າໄປຕາມລິ້ງນີ້ເບິ່ງເດີ. By the way, your is really clear. What is the name? Move up so I can picture. ໂອ້ ມັນບໍ່ເຄລຍບໍ? ກົດເຂົ້າໄປຕາມລິ້ງນະ. ໂອເຄ ມັນກົດເຂົ້າໄປຕາມລິ້ງເລີຍເດີອ້າຍ. ສ່ວນຫຼາຍຢູ່ນີ້ຫັ້ນນະ ເຂົາຈະບໍ່ມີເປັນເວັບໄຊເນາະ ເຂົາຈະໃຊ້ແຕ່ເຟສບຸກ. ແລ້ວກະດຽວຄັ້ງລ່າສຸດທີ່ເຮົາໄປ ຮູ້ສຶກວ່າໄດ້ຖ່າຍວິດີໂອໄວ້ໜ້ອຍໜຶ່ງ ສຳນັກງານເຂົາຫັ້ນນະ. ໂອ້ ດຽວ I got a better one. Think they sent me. They share location with me. Let me see. So that way I can get you the exact address. ໂອ້ ເຮັດບໍ່ເປັນ. ບໍລິສັດ DPC ດຽວຈະໃຫ້ເບິ່ງ ຊິເຫັນບໍ່? ປິດແບັກກຣາວກ່ອນເດີ. ເຫັນບໍ່? ໜ້າຈະເປັນເບລີໆເນາະ. ອັນນີ້ແມ່ນທີ່ຢູ່ເຂົາຢູ່ວຽງຈັນຫັ້ນນະ. I'm gonna see if I can share this location. Copy link, share this place. ດຽວລອງ copy link ລອງເບິ່ງເນາະ. Maybe I can share with you. ໂຕນີ້ນີ້ ລິ້ງທີ່ຢູ່ ລິ້ງທີ່ຢູ່ເຂົາທີ່ເຂົາແຊມາ ກະມາໃຫ້ຂ້ອຍຫັ້ນນະ ຕອນຂ້ອຍຂຶ້ນໄປວຽງຈັນນະ. Let's try. What else? Share this page. Okay, let's try that. ໂອ້ ໂອເຄ ໄດ້ບໍ່? ໂຕທີ່ຢູ່ທີ່ຂ້ອຍແຊໄປຫັ້ນໄດ້ບໍ່? ຖ້າແມ່ນສື່ສານ ຢາກໃຫ້ສະດວກໃນການສື່ສານຫັ້ນນະ ໃຊ້ເປັນ Messenger ເນາະ ເພາະວ່າ Messenger ມັນຈະໃຊ້ອິນເຕີເນັດ. ຖ້າແມ່ນເປັນທາງໂທລະສັບຫັ້ນນະ ມັນຄ່ອນຂ້າງຈະຍາກເນາະ ເພາະວ່າມັນເປັນເບີລາວ ເບີລາວ ແບບເຮົາໂທຫາເບີລາວ ແລ້ວເຮົາບໍ່ມີເບີລາວ ມັນຄ່ອນຂ້າງຈະບໍ່ສະດວກ. ເອົາເປັນ WhatsApp ຕິດຕໍ່ທາງ WhatsApp ຫຼືວ່າທາງ Messenger. ຄັນບໍ່ມີ WhatsApp ກະດາວໂຫຼດງ່າຍໆເນາະ ໃຊ້ WhatsApp ຫັ້ນນະ ດາວໂຫຼດ ແລ້ວກະຕິດຕໍ່ໄປທາງ WhatsApp ເລີຍ. ມີສອງຊ່ອງທາງນີ້ແຫຼະທີ່ຕິດຕໍ່ງ່າຍ ຄັນແມ່ນມີອີ່ຫຍັງຢາກສື່ສານກັບປະເທດລາວຫັ້ນນະ ເປັນ Messenger ຫຼືວ່າເປັນ WhatsApp. ອ້າຍ Spencer ເຄີຍມາຢູ່ປະເທດລາວແລ້ວບໍ່? ເຄີຍມາທ່ຽວບໍ່? ເຄີຍມາຢູ່ແບບ long term ແລ້ວບໍ່? ມາຢູ່ດົນ ຮູ້ແລ້ວບໍ່ວ່າຊິຢູ່ແຂວງໃດ? ສ່ວນຫຼາຍຄົນມາຈາກປະເທດນອກຈະເລືອກຢູ່ວຽງຈັນເນາະ. ສ່ວນໂຕເຮົາແລ້ວ ວຽງຈັນນີ້ມັນຄ່ອນຂ້າງຈະອຶດອັດ ລົດຫຼາຍ ລົດຫຼາຍ ຄົນຫຼາຍ. ຄັນແມ່ນເຮົາບໍ່ມີເຮືອນຢູ່ທ່າແຂກນີ້ນະ ເຮົາຈະເລືອກຢູ່ຫຼວງພະບາງ ເພາະວ່າຫຼວງພະບາງນະ ອາກາດມັນດີກວ່າ ອາກາດມັນດີກວ່າ ແລ້ວກະຮູ້ສຶກວ່າຄົນຢູ່ຫຼວງພະບາງນະ ກະຈະເປັນຄົນທີ່ແບບມາລະຍາດດີຫັ້ນນະ ແບບ classy ຫັ້ນນະ ແບບ polite ເນາະ ສຽງຄ່ອຍ ມາລະຍາດດີ. ອັນນີ້ສຳລັບເຮົາໄດ໋ ແບບເຮົາເປັນຄົນທີ່ແບບມັກງຽບໆ ມັກຊ້າໆຫັ້ນນະ ບໍ່ມັກອີ່ຫຍັງທີ່ມັນແບບມັນນອງ ມັນອຶກກະທຶກນຶກນອງຫັ້ນນະ. ຄືຢູ່ວຽງຈັນນີ້ມັນຄ່ອນຂ້າງຈະວຸ່ນວາຍ ອຶກກະທຶກນຶກນອງເນາະ. ວຽງຈັນນີ້ສຳລັບຜູ້ທີ່ແບບຍັງໜຸ່ມຢູ່ຫັ້ນນະ ສຳລັບພວກທີ່ແບບຍັງໄວລຸ້ນຢູ່ ຍັງໜຸ່ມຢູ່. ຂໍໄລນຳໄດ້ບໍ່? ໂອ້ຍ ໄດ້ ໄດ້ ຄົນງາມມາເລີຍ. ກົດເຂົ້າມາເລີຍ ກົດເຂົ້າມາເລີຍ. ຄັນ ດຽວມີອີກ ອ້າຍສະເປັນເຊີ ຄັນເຈົ້າຕ້ອງການຄວາມຊ່ວຍເຫຼືອແບບ ຕ້ອງການຄົນທີ່ແບບພາໄປພາມາຫັ້ນນະ ດຽວຈະວາງລິ້ງຂອງຊ່ອງນ້ອງສາວເນາະ ລາວເປີດຊ່ອງໃໝ່ແຫຼະ. ຖ້າແມ່ນເຈົ້າແບບຕ້ອງການຄົນນຳທ່ຽວ ຫຼືວ່າເທກແຄ ພາໄປເຮັດເອກະສານ ພາໄປຫັ້ນໄປນີ້ ຄັນບໍ່ມີພີ່ມີນ້ອງຫັ້ນນະ ແນະນຳໃຫ້ອ້າຍກົດຕິດຕາມຊ່ອງຂອງລາລາໄວ້ເດີ. ມັນມີບັນຫານິດໜ້ອຍ. ເອື້ອຍຂ້ອຍມື້ນີ້ເຮັດງາມແທ້. ບໍ່ໄດ້ເຮັດຫຍັງປານໃດ ຍືດຜົມຊື່ໆ ປົກກະຕິແລ້ວກະຊິກະເຊີກກະເຊີງເນາະ. ນີ້ເດີ ສຳລັບຜູ້ໃດທີ່ຍັງບໍ່ທັນຕິດຕາມຊ່ອງຂອງ I Show You ເຂົ້າມາໄດ້ບໍ່ ລາລາ? ກົດຕາມລິ້ງທີ່ເອື້ອຍວາງໄວ້ຫັ້ນນະ. ຫຼືວ່າເຂົ້າໄປຊອກຫາຕາມແຮນໂດລາວກໍໄດ້ເນາະ ແຮນໂດກໍງ່າຍໆ I show you my way. ອາດຈະມີຫຼາຍໆຄົນທີ່ແບບ ຈາກປະເທດລາວໄປຫຼາຍສິບປີຫັ້ນນະ ແລ້ວຍັງບໍ່ມີໂອກາດໄດ້ກັບມາທ່ຽວປະເທດລາວ ອາດຈະແບບຂາດການຕິດຕໍ່ກັບໝູ່ເພື່ອນ ຂາດການຕິດຕໍ່ກັບຄອບຄົວ ແລ້ວກະບໍ່ແນ່ໃຈວ່າຊິໄປພັກເຊົາຢູ່ໃສ ຊິໄປທ່ຽວໝ່ອງໃດ. ບາງຄົນກໍຄິດຢ້ານຫັ້ນນະວ່າ ຊິປອດໄພບໍ່ມາປະເທດລາວຜູ້ດຽວນີ້ ກະແນະນຳໃຫ້ກົດຕິດຕາມຊ່ອງຂອງລາລາໄວ້ເລີຍເນາະ. ຄັນແມ່ນຊິເຂົ້າໄປຕາມແຮນໂດນີ້ກໍໄດ້ເນາະ @IShowYouMyWay ຫຼືວ່າກົດຕາມລິ້ງເຂົ້າໄປຕິດຕາມຊ່ອງຂອງນ້ອງລາວໄວ້. ອັນນີ້ລາວຈະພາແບບນຳທ່ຽວ ຈະແນະນຳໃຫ້ວ່າ ໄປພັກເຊົາຢູ່ໃສ ໄປຢາກກິນຫຍັງຢູ່ໃສ ແມ່ນຫຍັງແຊບແດ່ ແມ່ນບ່ອນໃດງາມແດ່. ອັນນີ້ນ້ອງສາວລາວຈະຖະໜັດເລື່ອງນີ້ເນາະ ຄັນຖາມເຮົານັ້ນ ຄືແນະນຳບໍ່ໄດ້ ເຮົາເປັນຄົນທີ່ງ່າຍໆ ຄັນໄປພັກເຊົາຢູ່ໂຮເທວໝ່ອງໃດ ເຮົາກໍສ່ວນຫຼາຍແລ້ວກໍຢູ່ແຕ່ໂຮເທວ ບໍ່ໄດ້ໄປໃສ. Can you screenshot, put it up? ໃຫ້ screenshot ຕົວໃດເນາະ? Screenshot her YouTube channel. ຄັນເຈົ້າກົດໄປຕາມລິງນະ ມັນບໍ່ພາໄປບໍ? ດຽວຂ້ອຍຈະກົດລອງເບິ່ງ. ເອົາ ຂ້ອຍກົດມັນກໍພາຂ້ອຍໄປຕາມນັ້ນໄດ໋. ມັນບໍ່ພາເຈົ້າໄປບໍ? ເປັນຈັ່ງໃດ ເຂົ້າມາບໍ່ໄດ້ບໍ ນ້ອງສາວ? ໄດ້ ເຈົ້າກົດເຂົ້າໄປຕາມລິງນັ້ນເລີຍ. ຄືບໍ່ເຂົ້າມາລະ? ລາລາ ເຂົ້າມາບໍ່ໄດ້ບໍ? ເຈົ້າເຂົ້າມາບໍ່ໄດ້ບໍລາລາ? ເຈົ້າກົດຕາມລິງທີ່ເອື້ອຍວາງໄວ້. ໂອເຄ ມາເລີຍ ມາເລີຍ ມາຢູ່ນຳກັນ ມາຢູ່ນຳກັນ. ເຖົ້າແກ່ລະຢູ່ປະເທດອາເມລິກາ ກໍຈັກຊິເຮັດຫຍັງເນາະ. ຄັນແມ່ນເຮົາຢູ່ມາຫຼາຍປີແລ້ວຫັ້ນນະ ກັບມາຢູ່ເມືອງລາວນີ້ ມັນຈະມີຊີວິດຊີວາກວ່າໃດ໋ ເພາະວ່າຄົນຢູ່ລາວນີ້ ຮູ້ສຶກວ່າເຂົາບໍ່ໄດ້ແບບວ່າຢູ່ໃຜຢູ່ມັນຫັ້ນນະ. ສ່ວນຫຼາຍກໍຄືແບບເຂົາບໍ່ໄດ້ເຮັດວຽກຫຼາຍ ເຂົາບໍ່ໄດ້ເຮັດວຽກຫຼາຍຄືຄົນຢູ່ປະເທດນອກເນາະ. ເຂົາຈະມີແຕ່ແບບຊຸມແຊວ. ອໍ ໂອເຄ ເອື້ອຍເຫັນແລ້ວ. ສະບາຍດີເອື້ອຍ. ເຮົາກຳລັງລົງວຽກຢູ່. ໂອ້ຍ ສະບາຍດີ. ໄປໃສນີ້? ໂດຍ ກຳລັງຟັງລາລາ. ຊິເດີນທາງກັບຫວາ? ບໍ່ ເຮົາອັນນັ້ນ ເຮົາອັນນ່າ ພໍດີເຈົ້າໄລ ພໍດີແມ່ນຕອນຊິໄປສົ່ງລູກອັນນັ້ນ ໃຫ້ລູກຈັບໃຫ້ ເອົາໄວ້ເດີຈິມมี่ ເອົາ ຊິໄປສົ່ງລູກອັນນ່າ ຢູ່ອັນຫຼັກ 5 ລາວໃຫ້ອັນໄປອັນສຳພາດ interview ໂດຍ. ອໍ good luck ເດີ. ແຕ່ວ່າເວົ້າໄດ້ ແຕ່ຟັງໄດ້ເອື້ອຍ. ໂຊກດີເດີ. ຟັງສຽງເຈົ້າແລ້ວ ໂດຍ ຂອບໃຈຫຼາຍໆ. ຟັງສຽງເຈົ້າແລ້ວຂັບລົດເພີນ. ໂດຍ ໂດຍ ຂອບໃຈ. ໂອ້ ເອື້ອຍດີໃຈນຳເດີເຈົ້າ ເຂົາເຈົ້າແປງລົດໃຫ້ເຈົ້າຫັ້ນນະ. ແມ່ນແລ້ວຫວາ ກໍໄດ້ແມ່ນອັນນ່າ ໝູ່ເຮົາເດ້ຫັ້ນນະ. ໝູ່ເຮົາເດ້ນະເອື້ອຍ ໝູ່ ທີ່ຕຳຫັ້ນບໍ? ແມ່ນ. ມື້ທີ່ຕາມຫັ້ນເຮົາໄປຫຼິ້ນນຳກັນເນາະ ໄປຫຼິ້ນນຳກັນ ແລ້ວບັດນີ້ແລ້ວ ຈິບບີເອົາກ້ອງມາຢູ່ໃກ້ແມ່. ໃກ້ແລ້ວ. ເຮົາໄປນອນຢູ່ໃກ້ໆຫັ້ນເນາະ ໂຮງແຮມມັນຢູ່ໜ້າບ່ອນເຂົ້າໄປຫຼິ້ນຫັ້ນ ຢູ່ມູນໄລຫັ້ນນະ ແລ້ວແມ່ນເຂົາເຈົ້າຈອດກ່ອນ ແລ້ວເຮົາກໍໄປຈອດຕາມຫຼັງ ມັນເປັນຫ້ອງເປັນຫ້ອງແດ່ ແລ້ວບັດນີ້ແລ້ວໝູ່ເຮົາ ລາວຢູ່ໃນຫັ້ນ ວ່າເພິ່ນຊິອອກມາ ເຮົາກໍໄປຈອດລົດ ມື້ນັ້ນກໍໄປທ່ຽວເດິກຢູ່ ແຕ່ວ່າກໍພໍດີຈອດລົດຂ້າງກັນ ຮຽງກັນໄປຫັ້ນນະ ລາວມາທຸຍເອົາບັກແຮງໆໜຶ່ງ ຕຳລົດຈົນໄດ້ເຍີບໆຫັ້ນນະ ກໍໄປເບິ່ງກ້ອງວົງຈອນວົງຫຍັງແຫຼະ ມັນເປັນວັນສຸກ ໄປເບິ່ງແລ້ວໆ ເຮັດຫຍັງກໍບໍ່ໄດ້ເທື່ອ ເຮົາບໍ່ທັນໄປເຂົ້າຫາຕຳຫຼວດເທື່ອ ແຈ້ງຫັ້ນແຈ້ງນີ້ ແລ້ວບັດນີ້ມັນເປັນວັນເສົາວັນທິດແດ່ ໄດ້ຖ້າສອງມື້ ຈົນວ່າມື້ວັນທິດນັ້ນໄປຫຼິ້ນນຳກັນໝົດມື້ ລົດກໍຈອດຊຸມກັນຢູ່ກອງຕົ້ນໄມ້ ກໍບໍ່ໄດ້ສັງເກດ ລົດລາວຫັ້ນນະ ກໍມີຮອຍມີຫຍັງແບບສີລາວຢູ່ນຳເຮົາ ສີເຮົາຢູ່ນຳລາວຫັ້ນນະ ສີລົດຫັ້ນນະ ຂອງລາວສີດຳ ຂອງເຮົາສີຂາວ ແຕ່ວ່າຂອງເຂົາເປັນຄັນຊົນແບບໃຫຍ່ ເຫຼັກແຂງໆນະເອື້ອຍ. ໂຈດກັນໄປໂຈດກັນມາ ລາວລະຊວນເຂົ້າໄປບ່ອນທີ່ລາວຕຳເຮົາມື້ນັ້ນຫັ້ນນະ ຕື່ມ ມື້ນັ້ນໄປອອກຈາກບ່ອນໄປທ່ຽວມານີ້ ລາວບໍ່ຢາກກັບເຮືອນ ໄປຫຼິ້ນໃໝ່ ໄດ້ບໍ່? ໄດ້ຍິນສຽງບໍ່? ວ່າ ໄດ້ຍິນ. ເອື້ອຍໄດ້ຍິນນ້ອງບໍ່? ໄດ້ຍິນ ໄດ້ຍິນ. ໂດຍ ຢູ່ໄປຢູ່ມາກໍ ເຮົາລະວ່າ ອ້າວ ຍາມເພິ່ນຈື່ລົດລາວ ໄປຈອດຮຽງກັນອີກບັດນີ້ນະ ລົດກໍຈອດຮຽງກັນ ນຳຫຼັງກັນມາອີກ ເພິ່ນລະແລ່ນເຂົ້າໄປຫ້ອງເຮົາຢູ່ ແລ່ນເຂົ້າໄປຫ້ອງເຮົາຢູ່ໃນຮ້ານອາຫານຫັ້ນວ່າ ຂ້ອຍເຈີລົດແລ້ວວ່າຊັ້ນ ມານຳເຈົ້ານີ້ນະວ່າຊັ້ນ ມາພ້ອມກັນວ່າຊັ້ນ ເອົ້າ ຄືເປັນແນວນັ້ນ ນີ້ນະ ມາຊອກຝຣັ່ງ ມັນມີຜູ້ຍິງຄົນລາວກັບຜູ້ຊາຍເປັນຝຣັ່ງວ່າຊັ້ນ ລະໄປຊອກ ມັນບໍ່ມີຝຣັ່ງຢູ່ຫັ້ນ ກາຍນັ້ນເປັນຄົນຜິວດຳແດ່ ເປັນຄົນລາວ ຄົນຈີນໝົດ ມີຝຣັ່ງຜູ້ດຽວ ລະແມ່ນມານຳກັນຫັ້ນ ໂຈດໄປໂຈດມາ ບໍ່ ຜູ້ນີ້ນີ້ ໃຫ້ລາວໄປຊີ້ໂຕເອົາເລີຍວ່າຊັ້ນ ໂອ້ຍ ຢູ່ນຳກັນໝົດມື້ ຕະຫຼົກແທ້ວ່າຫຍັງວ່າເອື້ອຍ ໝູ່ໂຕເອງ ແລ້ວບັດນີ້ເຮົາໄປຖ່າຍ ແມ່ນ ເຮົາໄປຖ່າຍເອົາປ້າຍລົດມາ ລາວຂີ່ລົດສອງຄັນ ເຮົາບໍ່ໄດ້ສັງເກດ ບໍ່ຮູ້ ບໍ່ໄດ້ໂຟກັສໝູ່ຂີ່ລົດຫຍັງ ລົດຫຍັງ ລົດແນວໃດຊີ້ນະ ກໍບໍ່ຮູ້ ໄປເອົາປ້າຍລົດນັ້ນໃຫ້ລາວເບິ່ງວ່າຊິ ເພິ່ນກິນຖ້າເດີ ບໍ່ຕ້ອງຫ່ວງ ເຮົາເຄຍວຽກເຮົາໜ້ອຍໜຶ່ງກ່ອນ ເຈີລົດຄູ່ກໍລະນີແລ້ວວ່າຊັ້ນ ເອົາປ້າຍລົດໃຫ້ລາວເບິ່ງນີ້ນະ ຊິໃຫ້ເຂົາເຈົ້າປະກາດ ເຮົາຊອກຫາເຂົາເຈົ້າ ລະມັນບໍ່ເຫັນຢູ່ນີ້ ເຂົາເຈົ້າວ່າຝຣັ່ງ ມີແຕ່ຝຣັ່ງຄຸມເຮົານີ້ໂອ້ ວ່າຊັ້ນ ຜູ້ດຽວ ແລ້ວບັດນີ້ລະວ່າ ເອົາປ້າຍລົດລາວໄປໃຫ້ລາວເບິ່ງ ປ້າຍລົດລາວໃຫ້ລາວເບິ່ງ ແລ້ວລາວວ່າ ເອີ ເພິ່ນກໍໄດ້ລົດເຮົາວ່າຊັ້ນ ກໍຜິດສຸດໆ ຍັງວ່າເອື້ອຍ ວ່າເຮົາກໍເລີຍວ່າ ໂອ້ຍ ກໍຈັກຊິວ່າແນວໃດ ເຮົາຍັງເວົ້ານຳລາວຢູ່ ໂອ້ຍ ເຫັນແລ້ວກໍຊິສັ່ງສອນຈັກບາດກ່ອນ ລາວຕຳແລ້ວລາວກໍໜີ ບໍ່ຝາກເບີຝາກຫຍັງໄວ້ຊີ້ນີ້ ໃຄແຕ່ລາວບໍ່ຊ່ອຍມານຳ ແລ້ວກໍຊິດ່າເຈົ້າຂອງເອງອີກ ແລ້ວວ່າ ໂອ້ ຂໍໂທດຫຼາຍ ຂໍພໍແລ້ວວ່າເຮົາເຫັນລົດເຮົາເປັນແປວຢູ່ຫັ້ນວ່າຊັ້ນ ກໍເລີຍວ່າ ເອີ ຊ່າງວ່າເປັນ ເປັນຕາຫົວເນາະ ໄປ ແມ່ນລະວ່າເປັນຕາຫົວ ໄປມານຳກັນກໍບໍ່ຮູ້ວ່າຕຳລົດ ບໍ່ຮູ້ເລີຍວ່າຕຳກັນ ວ່າແມ່ນລົດໃຜເປັນລົດໃຜ ເຮົາກໍບໍ່ໄດ້ສັງເກດວ່າລາວຂີ່ລົດແລນຄຣູເຊີສອງຄັນ ແລ້ວມັນຕ່າງສີ ມື້ນັ້ນລາວໄປສວນນຳກັນ ແລ້ວລາວເອົາຄັນອັນໂຫດໆນັ້ນມາ ໄອ້ ລົດບັກໃຫຍ່ມາຕຳລົດນ້ອຍ ມັນກະເປັນແນວນັ້ນເນາະ ຈອດແລ້ວຊວນທ້າຍໄປ ລາວຖອຍເດ້. ອັນດົນບໍ່ ເຂົາໃຊ້ເວລາສ້ອມຫັ້ນນະ? ກະມື້ດຽວ. ໂອ້. ຊ້ອມມື້ດຽວມັນແຫ້ງ ສີແຫ້ງຫຍັງວະ ເຮົາກໍໄປເອົາ ມາໝົດເງິນ 5,000 ປາຍ. ມີແຕ່ມັນບຸ້ມເນາະ ເຂົາເຄາະໆ ແລ້ວກໍ ໂດຍ ມັນບຸ້ມ ເຄາະສີຂຶ້ນມາ ແລ້ວມັນບຸ້ມ ແລ້ວມັນຊອດ ເປັນຊອດເຂົ້າໄປໃນເລີຍ. ຊອດເປັນຍູ້ອອກ ມັນຖືກອັນຫົວລົດເຂົາເຈົ້າຈັກ ມັນເປັນຄັນຊົນນີ້ເອື້ອຍ ຖືກຄັນຊົນຈັກ. ແລ້ວບັດນີ້ລາວ ອັນນັ້ນ ລາວກໍອັນ ລາວແບບໃສ່ເຫຼັກໃຫຍ່ແດ່ ມັນກໍຈັກເຂົ້າໃນ ປະຕູກໍໄຂບໍ່ໄດ້ ນຳມາແປງປະຕູແດ່ ໝົດເງິນ 5,500 5,500 ບາດ. ລາວກໍວ່າບໍ່ເປັນຫຍັງ ຈິບໆ ເພິ່ນວ່າ ຂອບໃຈເດີ. ໂອ້ ຂ້ອຍກໍບໍ່ມັກປານໃດ ລົດເປັນແປວເປັນຫຍັງ ເຮົາກໍບໍ່ດີໃຈ. ບໍ່ຮອດ 200 ດອນລາ 100 ປາຍ. ກະວ່າຊິໝົດເງິນຫຼາຍຢູ່ ແຕ່ວ່າເຮົາກໍບໍ່ທັນໄດ້ເສຍເວລາໄປນຳຕຳຫຼວດວ່າຊັ້ນເດ ໄປເຈີກັນກ່ອນ ມື້ໄປກໍໄປນຳກັນ ມື້ເຈີກໍໄປນຳກັນອີກ ແລ້ວແມ່ນໝູ່ກຸ່ມດຽວກັນຫັ້ນແຫຼະ ໄປຫຼິ້ນນຳກັນ. ເອົ້າ ລາວກໍບໍ່ຮູ້ ລາວກໍຈອດລົດເຂົາກ່ອນ ລາວຮູ້ແລ້ວ ແຕ່ລາວກໍໜີໄປ ແບບມັນເດິກແລ້ວເດ ລາວເມົາ. ແລ້ວກັນແລ້ວເດີ ບໍ່ມີຫຍັງແລ້ວ ກະຄັນໄດ້ຢູ່ນີ້ຕື່ມກະ ເຮົາບໍ່ມີວຽກຫຍັງ ເຮົາຍັງຢູ່ນີ້ຢູ່ ບໍ່ໄດ້ເມືອຮອດບ້ານເທື່ອເອື້ອຍ. ໃຄຢູ່ ມີຄົນເບິ່ງໃຫ້ນະ. ແມ່ນລະຫວາ ອີ່ແມ່ແຫຼະຢູ່ຫັ້ນ ເອື້ອຍແດ່ ປະຫຍ້າຫົກ. ຫົນທາງເພິ່ນກຳລັງແປງຢູ່ບ້ານເຮົານີ້ນະ ໃຫ້ເພິ່ນເບິ່ງອັນນັ້ນແດ່ ເບິ່ງບ້ານເບິ່ງເມືອງແດ່ນີ້ ເພິ່ນກຳລັງເຮັດ. ຕອນເອື້ອຍມາແມ່ນເພິ່ນກໍຍັງບໍ່ທັນຖົມອັນນີ້ເທື່ອເດ້. ເຂົາເຈົ້າເຮັດຄູແຖວຫຼັກ 5 ນີ້ ທາງຊິໄປຫຼັກ 5 ນີ້ເອື້ອຍ ບໍ່ຕ້ອງສາຍຫຼາຍ ຈິມບີສາຍຊ້າໆ ຊິເພິ່ນບໍ່ເຫັນ. ເຂົາເຈົ້າເຮັດຄູອັນທາງກາງນີ້ເດ້. ຫົນທາງ ອັນທາງເຂົ້າໄປວຽງຈັນ ຄັນແລ້ວຫັ້ນນະ ຄືຊິມີແຮງເນາະ. ຍັງວ່າ ຄັນເຮັດກໍເຮັດໃຫ້ມັນໄດ້ອັນນະ ເຮັດຢູ່ອັນແຖວອັນນີ້ນີ້ແຫຼະ ກໍອີໄຂ່ໂອ ຄັນເຂົາເຈົ້າເຮັດຢູ່ລະຫວ່າງອັນນີ້ນະ. ບັດຫົນທາງຢູ່ທ່າແຂກລະວ່າບັກງາມໆເນາະ ແບບເຂົ້າໄປເມືອງໃຫຍ່ ລະສະອອນຍັງວ່າຂີ່ໄປເຕີນໆ ຄັນຂັບລົດເກັ່ງໆນີ້ກໍອັນແບບໄປວິວໆເລີຍຫັ້ນນະເອື້ອຍ. ຖືວ່າຊ້າເດ້ ເຮົາໄປຂັບລົດສ່ວນຕົວໄປໃຊ້ເວລາຫຼາຍຫັ້ນນະ ຝົນຕົກແດ່. ຂັບລົດຮ່ວມກັນ ບໍ່ຕ້ອງເປັນຫ່ວງເດີ ເຮົາຈັບພວງມາໄລສອງເບື້ອງຢູ່. ບໍ່ ເຮົາບໍ່ໄດ້ເບິ່ງໜ້າກັນດີເນາະ. ໂອ້ ມື້ນີ້ວັນອາທິດນະ ໄຄແນ່ດອກ ລົດບໍ່ຫຼາຍປານໃດ. ໂດຍ ແມ່ນ ມື້ນີ້ວັນອາທິດ ເຂົາເຈົ້າກໍໄປຫຼິ້ນໄປຫຍັງແດ່. ອ້າຍສະເປັນເຊີ ເຈົ້າກົດເຂົ້າໄປຕາມລິ້ງທີ່ອັນຂ້ອຍວາງໄວ້ດູຫັ້ນນະອ້າຍ ມັນພາເຈົ້າໄປຮອດທີ່ຢູ່ບໍ່? ແມ່ກິນກາເຟຖ້າ. ອໍ ຢາກກິນຫຍັງ? ມື້ເຊົ້ານ້ອງໄປຕະຫຼາດໄປຊື້ແມງແຄງ. ນ້ອງໄດ້ແມງແຄງມາຕຳແຈ່ວ. ເວົ້າເປັນຕາແຊບແທ້. ແມ່ນ ຊື້ອັນນ່າ ຊື້ແມງແຄງໜ້ອຍໜຶ່ງກັບອັນໃບໜາມພະຍາຫັ້ນນະ. ຊິມາແກມກັນ ໄດ້ແຕ່ແມງແຄງກັບໝາກຕອງກັບປູ. ໂອ້ ຕຳໝາກຕອງໄດ້ຫັ້ນເນາະ ຊິຕຳໝາກຕອງ. ໃຫ້ຄືຮອດເຈົ້າຢູ່ ຍັງວ່າຕຳໝາກຕອງແຊບແທ້ແຊບວ່າ. ອ້າຍສະເປັນເຊີ ຄັນແມ່ນເຈົ້າຍັງມີບັນຫາກົດເຂົ້າໄປຕາມລິ້ງນັ້ນບໍ່ໄດ້ແລ້ວ ເອົາໄວ້ສວຍໆຈັກໜ້ອຍເດີ ຂ້ອຍຊິເຮັດເປັນຄລິບວິດີໂອ ແລ້ວຂ້ອຍຊິວາງລິ້ງໄວ້ໃຫ້ ແບບອ້າຍຜູ້ລາວຊື່ສະເປັນເຊີນີ້ນະ ລາວຢາກມາປະເທດລາວ ແລະລາວຢາກຢູ່ແບບ ລາວຢາກໄດ້ວີຊາ ລາວຢາກໄດ້ວີຊາ 12 ເດືອນ ຄືເອື້ອຍໃຊ້ຫັ້ນນາ. ໂອ້ ລາວກໍເລີຍວ່າເຮັດ ມີຫຍັງໃຫ້ນ້ອງຮັບໃຊ້ກໍບອກເດີ ແລ້ວກໍເຮົາຊິໄດ້ຊ່ອຍ ເພາະວ່າເຮົາມີຜູ້ອັນນະ ເຂົາເຈົ້າອັນເຮັດວຽກກ່ຽວກັບອັນນີ້ ແນະນຳດີໆຢູ່ ຫຼາຍຄົນຢູ່. ວ່າເຮົາຢູ່ນີ້ກໍມີເວລາຫຼາຍແດ່ ເພາະວ່າມັນຕ້ອງໄດ້ເຮັດຢູ່ວຽງພີ້ເນາະ. ແມ່ນແຫຼະ ມັນມີແຕ່ຢູ່ວຽງ ແມ່ນ ຄັນແມ່ນເຮົາຊິ ເຮົາຢູ່ນີ້ເຮົາກໍໄປມາສະດວກແດ່ ໄດ້ຊ່ອຍກັນໄດ້. ມາທ່ຽວມາຫຼິ້ນ ບໍ່ມີໝູ່ມີຄູ່ ເຮົາກໍມີໝູ່ມີຫຍັງແນະນຳຢູ່ ບໍ່ໃຫ້ເຫງົາດອກເດີ ບໍ່ໃຫ້ເຫງົາເດີ. ຫຼາຍໄດ໋ ຜູ້ບ່າວ ຜູ້ບ່າວຢູ່ອາເມລິການີ້ ແບບ ຜູ້ສາວລາວກໍເຕັມກອງອວກຍວກຢູ່ນີ້ເດ້. ຫຼາຍຕົວະ ຜູ້ບ່າວຢູ່ຊ່ອງເອື້ອຍນີ້ ເພິ່ນໃກ້ຊິກະສຽນແລ້ວ ເພິ່ນກໍຢາກມາປະເທດລາວ ເນາະ ມາຢູ່ບ່ອນທຳມະຊາດພີ້ເດ້. ເຮັດວຽກເມື່ອຍແລ້ວກະ ແມ່ນ ໃກ້ຊິກະສຽນແລ້ວກະມາພັກຜ່ອນເນາະ ມາເລາະຫຼິ້ນ ມາພັກຜ່ອນ ແມ່ນ ມາໃຊ້ເງິນ ມາໂລດ ຢູ່ບ້ານເຮົາເພິ່ນເບິ່ງກໍຄືວ່າຊິອັນນ່າ ກີດກັນ ແຕ່ວ່າພໍໄດ້ມາແລ້ວກໍບໍ່ໄດ້ມີບັນຫາເດີ ຢູ່ບ້ານເມືອງເຮົານີ້ນະ ເຮົາເຮັດອັນນີ້ຖືກຕາມອັນນ່າ ຫຼັກຕາມການ ແລ້ວກໍແລ້ວ ບໍ່ໄດ້ມີບັນຫາ ກໍຢູ່ໄປເລື້ອຍໆ. ກໍຄືເອື້ອຍຢູ່ມານີ້ 6 ປີແລ້ວ ເອື້ອຍກໍຍັງບໍ່ໄດ້ມີບັນຫາອີ່ຫຍັງໃດ ຢາກໄປໃສເອື້ອຍກໍໄປ ກໍມີອິດສະຫຼະ ຢາກໄປປະເທດໄທກໍໄປ ຢາກໄປຫວຽດນາມ ຢາກໄປຟີລິບປິນ ຢາກໄປໃສກໍໄປ ມັນບໍ່ໄດ້ມີຜູ້ໃດຊິມາສົນນຳເຮົາຫັ້ນນະ. ແມ່ນ ມີແຕ່ຢູ່ວຽງຈັນນີ້ ຄັນເຮົາຢູ່ແບບ ຢູ່ທ່າແຂກ ມັນເປັນຕາໜ້າຢູ່ຫຼາຍ ຄືຫຼາຍແລ້ວດຽວນີ້ຫັ້ນນະ ເຮົາເຫັນ ໄປເຫັນບໍ່ຄືເກົ່າ ເອົາຮູບໃຫ້ໝູ່ເບິ່ງຍັງວ່າບໍ່ຄືເກົ່າແລ້ວເດ້ ຕະກີ້ລາວວ່າ. ແມ່ນ ຫາກະມາປ່ຽນ ຫາກະມາປ່ຽນປຸບປັບແບບ ເພິ່ນເອີ້ນຫຍັງ ພັດທະນາຂຶ້ນຫຼາຍພາຍໃນ 2 ປີ. ແມ່ນ 2 ປີນີ້ເພິ່ນປ່ຽນເຈົ້າແຂວງເນາະ ເພິ່ນເອີ້ນເຈົ້າແຂວງເນາະ. ໂດຍ. ເຈົ້າແຂວງນະ ແຕ່ກີ້ເພິ່ນຢູ່ປະຈຳຢູ່ວຽງຈັນເນາະ ແຕ່ວ່າເພິ່ນຮັບ ໂດຍ ເພິ່ນລະເພິ່ນເປັນຄົນໄທຫີນບູນຫັ້ນນະ ເປັນຄົນໄທທ່າແຂກຫັ້ນນະ ໄທຫີນບູນ ແລ້ວເພິ່ນກັບມາເປັນເຈົ້າແຂວງປະຈຳຢູ່ນີ້ ເພິ່ນກໍເລີຍພັດທະນາຂຶ້ນຢ່າງປຸບປັບເລີຍ 2 ປີນີ້ແບບ ຖະໜົນຫົນທາງ ເພິ່ນຕິດໄຟໃສ່ຕາມຖະໜົນຫົນທາງ ແລ້ວກໍເຮັດທາງໃໝ່ ຫົນທາງ ອັນຫົນທາງທາງໃນເມືອງຫັ້ນນະ ອັນທາງແຄມຂອງອອກໄປຫັ້ນນະ ເຂົາເຈົ້າກໍເຮັດເຜື່ອໄວ້ບັກຄັກໆໜຶ່ງນະ. ເຮັດເຜື່ອໄວ້ ເພື່ອພັດທະນາໃນອະນາຄົດ ມັນກໍເປັນແຄມຂອງຍາວໆໄປໃນບັກຄັກໆໜຶ່ງຫັ້ນນະ ວິວດີຂະໜາດ. ຄວາມຈິງແລ້ວແຄມຂອງນະ ຕັ້ງແຕ່ພຸ້ນເລີຍໄດ໋ ຕັ້ງແຕ່ເໜືອພຸ້ນເລີຍ ບ້ານ ເພິ່ນເອີ້ນວ່າບ້ານຫຍັງ ບ້ານນາເມືອງ. ບ້ານນາເມືອງ. ເພາະວ່າເສັ້ນທາງທາງບ້ານນາເມືອງນີ້ຊິເປັນທາງເຂົ້າມາຈາກຂົວມິດຕະພາບ. ເພິ່ນເຮັດໄວ້ສຳລັບໃຫ້ນັກທ່ອງທ່ຽວໄທເຂົ້າມາໄດ້ງ່າຍໆຫັ້ນນະ ໄດ້ໃຊ້ເສັ້ນທາງແບບທາງແຄມຂອງມາເລີຍ. ຖ້າແມ່ນຄົນໄທທີ່ຂັບລົດຂ້າມມາທາງຂົວມິດຕະພາບ ກະຂັບມາເສັ້ນເລາະແຄມຂອງມາເລີຍ ເລາະແຄມຂອງໄປເລີຍຈົນຮອດທາດເມືອງເກົ່າເລີຍ. ແມ່ນ ເຫັນຢູ່ ເຂົາເຈົ້າຫາເຂົາເຮັດແລ້ວເດ້ທາງ. ໂອ້ ອ້າຍ Spencer ວ່າ "Tell Lala I need her service." ມາເລີຍ ມາເລີຍ ບອກເອງກໍໄດ້. ຍິນດີຕ້ອນຮັບເດີ. ເຂົ້າໄປຕິດຕາມຊ່ອງລາວເລີຍເດີ ອ້າຍ Spencer. ເຈົ້າ ມັກເຂົ້າປ່າກໍພາເຂົ້າປ່າ ມັກຂຶ້ນເຂົາກໍພາຂຶ້ນເຂົາ ມັກຢູ່ໃນເມືອງກໍຢູ່ໃນເມືອງໄດ້ ໄປໄດ້ທຸກບ່ອນ. ເຈົ້າຕິດຕໍ່ຫາລາວໂດຍຕົງເລີຍກໍໄດ້ເນາະ. ເຈົ້າເຂົ້າໄປໃນຊ່ອງລາວ ແລ້ວເຈົ້າກໍເອົາເບີ WhatsApp ລາວ ຫຼືວ່າ Messenger ຫັ້ນນະ. ບອກອ້າຍ Spencer ນີ້ດອກວ່າ ຄັນລາວມີຫຍັງໃຫ້ລາວຕິດຕໍ່ຫາໂດຍຕົງຫັ້ນນະ ແບບບໍ່ຕ້ອງມາຜ່ານຂ້ອຍ. ແຕ່ກີ້ນ້ອງມີປະຫວັດອັນນ່າ ປະຫວັດອັນນ່າ ແຕ່ກີ້ຫັ້ນນະ ແຕ່ກີ້ຍັງເວົ້າພາສາອັງກິດກໍບໍ່ເປັນ. ອັນນ່າ How are you ກໍບໍ່ຮູ້ ແລ່ນໄປຊອກຖາມໝູ່ເອົາແທ້ເອົາວ່າ ດົນແລ້ວ. ດຽວນີ້ ມີອັນຄົນລາວຢູ່ອາເມລິການີ້ ລາວຊື້ iPad ລາວຊື້ iPad ແລ້ວບັດນີ້ລາວຢູ່ພຸ້ນ ເພິ່ນກໍແນະນຳ ອັນນ່າ ແນະນຳຜູ້ບ່າວມາໃຫ້ລົມ. ແຕ່ກີ້ນ້ອງວ່າຢາກລົມຜູ້ບ່າວ ແນະນຳຜູ້ບ່າວກໍເວົ້າພາສາກັນບໍ່ຮູ້ເລື່ອງ ມາລົມກັນ ກໍເປັນເລື່ອງຕະຫຼົກໄປ ກໍຈະຢາກຫົວເນາະ ແຕ່ກີ້ບໍ່ຮູ້ເລື່ອງຮູ້ລາວ. ແຕ່ວ່າລາວຈະກໍຢູ່ອັນນ່າ ຄາລິຟໍເນຍຫັ້ນກໍ ອັນນ່າ ຊື່ເພັດວ່າຊັ້ນ. ລາວມັກໄປຫຼິ້ນໄປຫຍັງບໍ່ຮູ້ ລາວເອົາເມຍລາວບໍ່ປານນີ້. ແຕ່ວ່າບໍ່ໄດ້ລົມລາວດອກ ລາວແນະນຳຝຣັ່ງມາໃຫ້ລົມ ລາວບໍ່ໄດ້ລົມ ບໍ່ຮູ້ພາສາກັນ. ໂອ້ ຫຼາຍກໍຄົນລາວ ຄົນລາວທີ່ເພິ່ນແບບໃກ້ຊິກະສຽນເນາະ ອາຍຸ 50 ປາຍ 60 ທີ່ເພິ່ນແບບຢາກກັບມາທ່ຽວປະເທດລາວ ບາງຄົນກໍແບບ ແມ່ນ ມາທ່ຽວ ມາຢູ່ພີ້ພັກຜ່ອນ ປະເທດລາວຈັກເທື່ອຫັ້ນນະ. ໂດຍ. ມີ ມື້ກ່ອນນີ້ນ້ອງໄປກິນເຂົ້າປຸ້ນ ຮະ? ຢ້ານຊິບໍ່ມາລາວ ບໍ່ຄັກ ຢູ່ອັນນ່າ ຢູ່ອັນນັ້ນທ່າແຂກ ບໍ່ຄັກ ເຂົາຢູ່ ໄປຊິມເດ້ ຢູ່ທ່າແຂກ ແຊບ ມັນມີໝາກເຜັດເດ້ ເພິ່ນມີໝາກເຜັດຈີ່ໃຫ້ບັກຄັກໆໜຶ່ງ ມີເອກະລັກ ແມ່ນ ມີເອກະລັກນະ ບັກເຜັດໆ ບັກຫອມໆໜຶ່ງນະ ຫອມນ້ຳປາແດກ. ຄັນກິນກັບນ້ຳປາຄືອີ່ແຊບ ແບບຊັ້ນນະ ນ້ຳປາແບບນ້ຳປາປົ່ນຫັ້ນນະເອື້ອຍ. ນ້ຳຊີ້ນໝູຫຍັງ ແຈ່ວ ເຂົ້າປຸ້ນນ້ຳແຈ່ວບໍ? ເຂົ້າປຸ້ນນ້ຳແຈ່ວ ແມ່ນ ນ້ຳແຈ່ວ ນ້ຳແຈ່ວຫອມເດ້ຢູ່ທ່າແຂກ. ເຮົາໄປກິນເຂົ້າປຸ້ນກະເຫັນມີຄົນອາເມລິກາ ເຂົາເຈົ້າ ອັນ ກະເປັນຄົນລາວ ເພິ່ນໄປຢູ່ພຸ້ນມາ ມື້ນັ້ນພໍດີໄດ້ລົມກັນໜ້ອຍໜຶ່ງກັບອັນ ທ້າວອັນ ເບຣີຫັ້ນເດ້. ລາວໄປ ລາວກໍພາລູກລາວມາຫຼິ້ນຢູ່ລາວ ລູກຄົນລາວ ແຕ່ວ່າສັນຊາດຢູ່ທາງນັ້ນແລ້ວ ເຂົາໃຫຍ່ເກີດຢູ່ພຸ້ນ ຜູ້ບັກໃຫຍ່ໆ ສູງໆ ວ່າ ປ້າ ບໍ່ຄືຄົນລາວຈັກໜ້ອຍວ່າ ເປັນຝຣັ່ງເບິດລະ ຜູ້ໃຫຍ່ແທ້ໃຫຍ່ວ່າ. ປ້າ ລູກຊາຍເອື້ອຍນະ ສົງໄສສູງກວ່າຮອດແບຣີພຸ້ນເດີ. ແນ່ແທ້ ຜູ້ໃຫຍ່ ຜູ້ໃຫຍ່ສູງ ເພາະວ່າພໍ່ເຂົາສູງເດ້. ແມ່ນ ເອົາຈອງໄວ້ເປັນລູກເຂີຍກ່ອນ. ເຂົາລົມສາວບໍ່ເປັນ ເປັນ ລົມສາວບໍ່ເປັນ ບໍ່ຫຼິ້ນຫັ້ນນະ ເປັນຄົນບໍ່ຫຼິ້ນຫັ້ນນະ ກະມີແຕ່ເຮັດວຽກນຳພໍ່ ເພາະວ່າພໍ່ເພິ່ນມີບໍລິສັດຂອງໂຕເອງເດ້. ໂດຍ. ໃຊ້ເງິນໃຊ້ຄຳກໍບໍ່ເປັນ ກໍຢູ່ນຳແຕ່ພໍ່ ກໍຕື່ນມາແລ້ວກໍໄປເຮັດວຽກນຳພໍ່ ກັບມາເຮືອນ ບໍ່ໄປຫຼິ້ນ ບໍ່ຕິດໝູ່ ບໍ່ຫຍັງ. ເຂົາເຈົ້າມີ ຕອນນ່າ ເຊື້ອສາຍເຮົາມັນເປັນ ມີຄວາມລະອຽດອ່ອນ ມີຄວາມ ອັນນ່າ ອ່ອນນ້ອມໃນໂຕ ບໍ່ໄດ້ຄືຄົນຢູ່ພຸ້ນແທ້ໆເດ້. ລູກຊາຍກົກຫັ້ນ ເພິ່ນເກີດປີ 2001 ກະ 24 ເນາະ 24 ປີເນາະ. ໂດຍ 24 ປີ ຈິມບີເກີດ 2025. 2005. 2005 ເອີ 2005 ລູກ 24 ປີ 24 24 ປີ. ລູກຊາຍກົກ 24 ແກ່ກວ່າລູກ ລູກຊາຍຫຼ້າ 22 ລູກຊາຍເດ້ ເປັນອ້າຍຈິມບີໝົດ. ລູກຊາຍໝົດເລີຍນະ. ແມ່ນ ລູກຜູ້ຍິງບໍ່ມີ. ຟ້າສາງ ຈິມບີແມ່ໄດ້ໂຄ້ງກັບ ອ່ານວ່າຟ້າສາງບໍ່ນີ້? Hello ສະບາຍດີ Driving about 5 hours to Dallas, Texas, still 39 hours to New York City. ປ້າ ນ້ອງຊາຍຜູ້ນີ້ນີ້ ລາວເປັນອາມີ ອາຍຸ 40 ປີ ໂສດ. ໂສດ. ເອື້ອຍເລີຍບອກວ່າ ຄັນຢາກໄດ້ຜູ້ສາວຢູ່ປະເທດລາວ ບອກເດີ ຊິຕິດຕໍ່ໃຫ້. ບອກມາ ມັກສະເປັກແບບໃດ? ເຂົາເຈົ້າກໍຢາກໄດ້ຜົວຫຼາຍຢູ່ ເຂົາເຈົ້າກໍຊອກຜົ ວກເນາະ ກະຊອກແທ້ຊອກວ່ານີ້ແຫຼະ ຄົນລາວກະມີຢູ່ເດີ ຫຼາຍໆ ມັກສາວເໜືອ ຫຼືວ່າສາວໃຕ້ ຖ້າແມ່ນ ຊ່ອຍຊອກໃຫ້ ບາງຄົນເຂົາເວົ້າ ເຂົາຖາມເອື້ອຍມາ ເອື້ອຍຫັ້ນບໍ່ຂໍແນະນຳໃຫ້ໃຜ ເພາະວ່າບໍ່ຢາກຮັບຜິດຊອບ ຈັກໜ້ອຍພວກເຈົ້າຫຼອກຕົ້ມກັນ ແນະນຳໄປແລ້ວໄປລົມກັນເອົາເອງ ໂອ້ ຕ້ອງເບິ່ງເອງຫາເອງ ເນາະ ມັນມີ ແນະນຳແລ້ວໄປລົມເອົາເອງໄດ໋ ຜູ້ບໍ່ດີກະແບບຕົວະເຂົາກະມີຫັ້ນນະ ບາງຄົນຜູ້ຍິງກະໄວ້ໃຈບໍ່ໄດ້ເນາະ ແບບເຫັນວ່າເຂົາ ໂດຍ ມາແຕ່ອາເມລິກາ ແລ້ວກະແບບຍົວະເຂົາ ໄດ້ເງິນເຂົາ ແລ້ວກະໃຫ້ເຂົາສົ່ງເງິນມາໃຫ້ກິນ ໂຕເອງກະເອົາຜົວຢູ່ປະເທດລາວເສີຍ ຈັ່ງຊີ້ກະມີຫັ້ນນະ ກໍມີຫຼາຍຢູ່ແຫຼະ ນັ້ນນະ ຄັນເອົາກໍເອົາໃຫ້ແບບລອດໄປເລີຍ ແບບວ່າລົມກັນ ແບບວ່າລົມສຶກສາກັນກ່ອນ ລົມແບບສຶກສາກັນກ່ອນ ຜູ້ສາວລາວ ມີຫຼາຍຄົນເດ້ທີ່ What's going on here? ທີ່ຖືກກັນນະ ເຫດການແບບຊັ້ນນະ ສ່ວນຫຼາຍມີແຕ່ໄດ້ລົມ ບໍ່ໄດ້ແຕ່ງ ສ່ວນຫຼາຍມີແຕ່ໄດ້ລົມ ບໍ່ໄດ້ແຕ່ງ ຢູ່ປະເທດລາວເຮົາກະຍັງ ຄັນຊິເວົ້າແລ້ວກະຍັງເຄັ່ງຄັດຢູ່ເນາະ ກົດໝາຍຫັ້ນນະ ບໍ່ແມ່ນວ່າ ເຄັ່ງຄັດ ເຈົ້າມາປະເທດລາວແລ້ວເຈົ້າຊິໄປນອນເຮືອນເຂົາໄດ້ເລີຍ ນອນບໍ່ໄດ້ເດີ ນອນຢູ່ເຮືອນເຂົາເຈົ້າ ຄັນນັ້ນນະ ນອກຈາກໄປນອນຢູ່ອາພາດເມັນ ບ້ານພັກ ໂຮງແຮມນີ້ບໍ່ມີບັນຫາ ແຕ່ໄປນອນຢູ່ເຮືອນນຳບໍ່ໄດ້ ເຂົາເຈົ້າສາມາດສ້າງເລື່ອງລາວມາເຮັດໃຫ້ເຮົາມີການເສຍຫາຍໄດ້ເດ້. ແມ່ນ. It's morning in Laos. It's 9:19 PM. Evening. Oh no, it's morning. AM. Right now it's 9:20 AM. ທ້າວອັນນີ້ນີ້ລາວຢູ່ ຈີບີ ລູກຍັງບໍ່ເຂົ້າໄປເບິ່ງໂລເຄຊັນອັນນີ້ນີ້ ຊື່ວ່າແນວໃດ? ເມື່ອກີ້ແມ່ ລາວຢູ່ເທັກຊັສ ກາຍມາ ແມ່ມາ ເຄີຍມາເທື່ອໜຶ່ງແລ້ວ ລະແມ່ລືມ ລາວຂັບລົດໄປນິວຢອກ. ປ້າ ຍັງອີກຕັ້ງວ່າ 39 hours. ມີໝູ່ຢູ່ບໍ່ຂັບລົດໄປນິວຢອກນະ? ບໍ່ວ່າຂັບໄປຜູ້ດຽວ. ສະບາຍດີລາວ. Yes ສະບາຍດີ. ມາແຕ່ໃສເນາະ? Long sticky rice ນີ້ມາແຕ່ໃສ? Morning ນະເນາະ ຄັນແມ່ນຢູ່ທາງນັ້ນຕອນແລງ ຢູ່ປະເທດລາວກະຄືຕອນເຊົ້າ. From Cali ເດີ. Oh, from California. ຢູ່ເມືອງໃດ? Where in California? ຍິນດີທີ່ໄດ້ຮູ້ຈັກເດີ. ອ້າວ ໄປປະແລ້ວ. ໂອ້ ລູກສາວເພິ່ນຫາທີ່ຢູ່ແມ່ນບໍ່? Orange County. ເຄີຍໄປຢູ່. When I used to live in LA, I have a friend in Orange County. I go ສ່ວນຫຼາຍມີຄົນ Cambodian ຫຼາຍເນາະ ຢູ່ Orange County. A lot of Cambodian ແມ່ນບໍ່? ຕອນນັ້ນ ໂອ້ ສະໄໝຕັ້ງແຕ່ປີ I want to say 1996, 97 ເຂົາເຈົ້າເປີດໂຮເທວ ເຂົາເຈົ້າເປີດຄາສິໂນໃໝ່ Radisson Hotel and Casino ຢູ່ Compton ຫັ້ນນະ. Yes, I have extra driver, my army friend. Oh, nice. ປ່ຽນກັນເນາະ you switch ປ່ຽນກັນຂັບ ຜູ້ໜຶ່ງນອນ ຜູ້ໜຶ່ງຂັບ. Laos, Cambodia and a lot of Vietnamese. ແມ່ນ ສ່ວນຫຼາຍຄັນໄປແຖວ Orange County ນະ ມີແຕ່ເອເຊຍເນາະ ເອເຊຍເຮົາຫຼາຍ. ສີສິດທິໄຊ ສະບາຍດີ sister, watching from Boston. Hi, welcome. Nice to meet you. How's the weather in Boston? ຢູ່ປະເທດລາວຕອນນີ້ນະ raining season ແຕ່ວ່າປີນີ້ນີ້ມີຄວາມຮູ້ສຶກວ່າ not too much rain. It rained like a little bit, maybe for half an hour, and then it stopped. It stopped, let it dry out, and then maybe it rained again. So I love raining season in Laos. It's raining today. Oh, you know what? When I used to live in Las Vegas, I don't remember raining season at all. It's like, do we even have raining season in Las Vegas? I'm not sure. Boston ນີ້ຄົນລາວຫຼາຍບໍ່? Is there a lot of ຄົນລາວຢູ່ແຖວ Boston? ເຄີຍມາທ່ຽວລາວຢູ່ບໍ່? Have you visited Laos? ໂອ້ຍ ຢາກຂ້າຍຸງໂຕນີ້ເດ້. ຍຸງໂຕນີ້ນີ້ມາຢູ່ເປັນໝູ່ຫຼາຍມື້ແລ້ວເດ້ນີ້ນະ. ດຽວຕ້ອງຫາວິທີຂ້າ. I can't stand mosquito. Sister ກິນຄູຊູເຢ. ເຂົ້າສວຍບໍ? ກິນເຂົ້າສວຍ yet or breakfast? No, I woke up at 8. I woke up kinda late, like almost 8. I woke up in the middle of the night because I was thirsty. And then I stay up for like maybe 1 or 2 hours. Went back to bed around 4, and then I wake up again like almost 8. So I wake up kinda late today. I was gonna take you guys on a bike ride with me, but I forgot that last night I drink detox, kinda like tea. It's like detox tea that make me go to the bathroom in the morning. I'm like, I don't wanna risk it. So maybe tomorrow for sure I will take all of you for like a bike ride in the morning with me along the river bank. No, sometimes I don't eat until like 1, 2 during the day, like afternoon, after lunch. My morning is just coffee. I miss eating ປີ້ງ ປີ້ງປາ with ແຈ່ວປາແດກ. Oh yeah, you get a lot of grilled fish here. Grilled fish, grilled chickens, like everything is grilled. Everything is like barbecue outside, outdoor. I don't know if you subscribe to Lao Legend channel. He's really good. He's like, he'll take you to all the locals places, especially like food wise. Let me see if I can, I will put the link to his channel so you can go check him out. Lao Legend. I'm pretty sure you subscribe to his channel already. I'm not sure. If not, let me share the link to his channel. He's like all about eating. He's all about food. I'm not good with food. I'm not expert. Here's the link to his channel, Lao Legend. If you like food, you'll like his channel 'cause he'll take you to like street food. He like eating grilled stuff, like grilled chicken, grilled fish. He eat local stuff. Although he's American, but he love Laos, so he moved to Laos and he live in Laos. He speak Laos. So yeah, if you are into food, you'll enjoy his channel. Oh, let me see. Okay, so I think I have to end this live because UFC started. I have to go watch UFC. It's like a big UFC today. I don't know who's into UFC. But because we have good, strong internet here, we can watch live stream. So I think the main card might be started. I gotta go watch the show. I gotta go watch UFC. But subscribe to his channel, Fasang. You won't regret it. He's really good. He speak Lao. You can speak Lao to me. I understand. You speak. I like eating ລາບ. Oh, oh my God. ເຈົ້າຊິມັກໄປຕິດຕາມຊ່ອງຂອງ Lao Legend ເດີ. ລາວເປັນຄົນອາເມລິກາ ແຕ່ວ່າລາວມັກປະເທດລາວເນາະ, ລາວມາຢູ່ປະເທດລາວ ແລະ ລາວ ທີແລກຫັ້ນລາວເປັນຄູສອນພາສາລາວ ແຕ່ວ່າລາວມັກການເດີນທາງ ລາວກໍເລີຍເລືອກທີ່ຈະແບບເຊົ່າສອນປະຈຳຢູ່ໂຮງຮຽນຫັ້ນນະ. ຕອນນີ້ລາວຢູ່ປະຈຳຢູ່ຫຼວງພະບາງເນາະ, ລາວຈະພາເຈົ້າໄປກິນອາຫານແປກໆ ອາຫານລາວ ອາຫານທຸກຢ່າງ ລາວກິນເບິດ. ລາວກິນເກັ່ງກວ່າເອື້ອຍເນາະ, ເອື້ອຍນີ້ຍັງວ່າເລືອກກິນບາງສິ່ງບາງຢ່າງ ອາຫານລາວເອື້ອຍກໍບໍ່ກິນໄດ໋. ຢ່າລືມ subscribe to his channel Lao Legend. ໂອເຄເດີທຸກຄົນ ຊິໄດ້ລາແລ້ວເດີ ຈະໄປເບິ່ງ UFC ເພາະວ່າຕອນນີ້ສົງໄສ main card start ແລ້ວ ໄປເບິ່ງ UFC ກ່ອນ. ເອົາໄວ້ພໍ້ກັນມື້ອື່ນ. Hello beautiful ສະບາຍດີແກ້ວ. ໂດຍ ເອື້ອຍຊູ ໄປປະກ່ອນເດີ ຊິໄປເບິ່ງເຂົາຕີມວຍແລ້ວ ເພາະວ່າຕອນນີ້ 9 ໂມງປາຍ main card start ແລ້ວ. ສາມີມາເອີ້ນແລ້ວ ບໍ່ມີຄົນເບິ່ງເປັນໝູ່ເພິ່ນ. I don't eat frog. I eat frog ແຄ່ແມ່ນເອົາໜັງອອກຫັ້ນນະ. ໄປກ່ອນເດີທຸກຄົນ ຂອບໃຈຫຼາຍໆ ບາຍ.